ສະບາຍດີທ່ານຜູ້ຕິດຕາມລາຍການຂ່າວຂອງເຮົາໃນສັບປະດານີ້. ທ່ານຊົມຢູ່ໃນປັດຈຸບັນນີ້ກໍແມ່ນລາຍການຮ້ອງວ່າ ເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ອາທິດນີ້ກໍເຊັ່ນເຄີຍ ພວກເຮົາ ນັກວິເຄາະ ແລະ ນັກຂ່າວຂອງພວກເຮົາຈາກອົງການພັນທະມິດສາມຄົນ ກໍມີຂ້າພະເຈົ້າເອງ ວັນລັງ ຄຳສຸກ ແລະ ຜູ້ຕໍ່ໄປກໍແມ່ນທ່ານໄມໂຄ ແພງດີ ຈາກແຊນດີເອໂກ ແລະ ທ່ານຈັນຊີ ມະນີວັນ ຈາກລັດນອດຄາໂຣໄລນາ. ຢາກຂໍໃຫ້ພວກທ່ານທັງສອງທ່ານສະບາຍດີຜູ້ຕິດຕາມລາຍການຂອງເຮົາຊະ. ຂໍເຊີນເດີທ່ານໄມໂຄ. ສະບາຍດີທ່ານປະທານວັນລັງ ຄຳສຸກ ຈາກເມືອງປອກແລນ ລັດໂອຣິກອນ ແລ້ວກໍຂໍສະບາຍດີທ່ານຈັນສີ ມະນີວັນ ຈາກລັດນອດຄາໂຣໄລນາ. ຂ້າພະເຈົ້າ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ. ຂໍສະບາຍດີສະມາຊິກພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ແລະ ຂໍສະບາຍດີພໍ່ແມ່ພີ່ນ້ອງລາວ ຜູ້ຕິດຕາມລາຍການຂອງພວກເຮົາເນາະ. ກ່ອນຈະເຂົ້າລາຍການຕົວຈິງແທ້ ກໍຢາກຂໍເຊີນທ່ານຈັນສີ ເອົາ ຖາມສະບາຍດີຜູ້ຊົມມາຟັງເນາະ. ເອົາ ຂໍເຊີນທ່ານຈັນສີເດີ. ຂອບໃຈ. ກ່ອນອື່ນກໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ສະມາຊິກເອເລຍ ສະຫະລັດອາເມລິກາ ຢູ່ນອດຄາໂຣໄລນາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວ ຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້. ສະບາຍດີທ່ານນັກຕໍ່ສູ້ປະຊາທິປະໄຕທຸກໆທ່ານທີ່ຕິດຕາມຮັບຟັງລາຍການຂອງເອເລຍຂອງພວກເຮົາເນາະ. ພວກເຮົາກໍດີໃຈທີ່ວ່າໄດ້ມາອອກຂ່າວອອກນັ້ນຫາພໍ່ແມ່ພີ່ນ້ອງລາວ ຢູ່ພາຍໃນປະເທດ ແລະ ທົ່ວມຸມໂລກນີ້ ເຫັນຄວາມແນວໃດທີ່ວ່າມັນບໍ່ດີຢູ່ໃນປະເທດລາວເຮົາຫັ້ນ ເຮົາເປັນຕາງໜ້າປະເທດລາວ ແລ້ວກະພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດເວົ້າບໍ່ໄດ້. ພວກເຮົາໄດ້ຂ່າວໄດ້ຫຍັງ ໄດ້ຂ່າວດີໆ ຂ່າວທີ່ວ່າພັກລັດເຮັດໃຫ້ປະຊາຊົນເປັນແນວໃດ ພວກເຮົາເອົາມາອອກໃຫ້ພໍ່ແມ່ພີ່ນ້ອງຜູ້ຕິດຕາມຮັບຟັງລາຍການຂອງພວກເຮົາ ທຸກໆອາທິດ ພວກເຮົາມີເວລາ ພວກເຮົາກໍໄດ້ອອກມາສົ່ງຂ່າວຫາພໍ່ແມ່ພີ່ນ້ອງເນາະ. ເອົາ ຂໍຂອບໃຈ. ທ່ານຜູ້ຕິດຕາມລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ອີກເຊັ່ນເຄີຍ. ອາທິດນີ້ພວກເຮົາກໍມີຂ່າວສຳຄັນໆຕ່າງໆ ທີ່ນຳມາສະເໜີໃນລັກສະນະວິຈານ ແລະ ກໍວິໄຈກັນ ເພື່ອຊອກຫາຄວາມຮູ້ ແລະ ຊອກຫາເຖິງເຫດຜົນຕ່າງໆທີ່ມັນໄດ້ເກີດຂຶ້ນ. ພວກເຮົາເປັນກະບອກສຽງໜຶ່ງເພື່ອຕາງໜ້າ ເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງຊາວລາວທີ່ຢູ່ໃນປະເທດຈຳນວນ 7 ລ້ານຄົນ ຊຶ່ງໄດ້ຖືກອາໄສຢູ່ພາຍໃຕ້ລະບອບຜະເດັດການມາໄດ້ 50 ປີແລ້ວ. ພວກເຮົາພະຍາຍາມນຳສະເໜີເອົາແຕ່ຂ່າວຄວາມເປັນຈິງມາສະເໜີ. ສ່ວນຫຼາຍຂ່າວກໍຈະເອົາຂ່າວດີແລ້ວກໍເອົາມາສະເໜີ ແຕ່ວ່າຂ່າວທີ່ອອກຈາກ ສປປ ລາວ ປັດຈຸບັນນີ້ມີແຕ່ຂ່າວຮ້າຍໆ ກໍຍັງຊອກຫາຢູ່ໃນ ພວກເຮົາຕັ້ງໜ້າຕັ້ງຕາຈະເວົ້າວິຈານພາກລັດ ແຕ່ວ່າພວກເຮົາຂໍນຳເອົາແຕ່ຄວາມຈິງມາເວົ້າສິ່ງທີ່ເກີດຂຶ້ນຢູ່ໃນ ສປປ ລາວ ປັດຈຸບັນນີ້ ໃນທາງລົບຫຼືທາງສູງກໍຕາມ ແຕ່ວ່າພວກເຮົາເວົ້າຂໍໄປໃນລັກສະນະເພີ່ມເປັນຄວາມຈິງ. ໃນສະເພາະອາທິດນີ້ນີ້ ພວກເຮົາມີຂ່າວສຳຄັນສອງຂ່າວທີ່ມາຈະສະເໜີ. ຂ່າວທີໜຶ່ງ ເປັນຂ່າວຈີນ ບໍລິສັດໄຟຟ້າຈີນຟ້ອງຂຶ້ນຢູ່ຕໍ່ສານປະເທດສິງກະໂປ ໃຫ້ລາວຈ່າຍໜີ້ ຢືມເງິນມາສ້າງສາຝ່າຍເຂື່ອນນ້ຳອູເຈັດແຫ່ງ ຈຳນວນ 555 ລ້ານ. ອັນນີ້ແມ່ນຂ່າວທຳອິດທີ່ພວກເຮົາຈະເຂົ້າມາເອົາມາວິຈານ. ຂ່າວທີສອງ ກໍແມ່ນຂ່າວອີກ ເປັນຂ່າວເອິກກະເລີກໃຫຍ່ເຖິງພັກລັດ ສປປ ລາວ ເພິ່ນກຳອຳນາດຜະເດັດການມາໄດ້ 50 ປີ ເພິ່ນປະກາດວ່າເມືອງຫຼວງພະບາງອັນ ຫຼືວ່າເມືອງຫຼວງຫຼວງພະບາງອັນເດ້ ກາຍເປັນເມືອງທີ່ພົ້ນທຸກໄປລຽບຮ້ອຍແລ້ວ. ເພິ່ນກໍລາຍງານວ່າມີອັນຜົນງານວ່າແຕ່ລະບ້ານແຕ່ລະເຂດຕ່າງໆ ຫັ້ນມີຄວາມກ້າວໜ້າຫຼາຍ ໄລ່ເປັນເປີເຊັນເລີຍ. ບໍ່ເປັນການເສຍເວລາ ຢາກຂໍໃຫ້ທ່ານ ໄມໂຄຣແພງດີ ເປີດອັນນ່າ ສຽງອັນນັ້ນ ຄັນຊິວ່າຄລິບເນາະ ໂຕອັນນ່າ ຈີນຟ້ອງອັນລາວນີ້ ຢູ່ສານສິງກະໂປນີ້ ວ່າມີເພື່ອເປັນການເປີດປະເດັນ ແລະ ໃຫ້ຮູ້ຈັກຂ່າວວ່າເຮົາເວົ້າຫຍັງກັນ ໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາຟັງ. ຂໍເຊີນເດີທ່ານໄມໂຄຣແພງດີ. ໂອເຄ. ຟ້າ ຫຼັງຖືກໜ່ວຍງານຂອງລັດຖະບານຈີນຟ້ອງ 555 ລ້ານໂດລາສະຫະລັດ. ໃນວັນທີ 6 ມີນາ ປີ 2025 ສຳນັກຂ່າວຣອຍເຕີລາຍງານວ່າ ບໍລິສັດນ້ຳອູພາວເວີ ເຊິ່ງເປັນໜ່ວຍງານໃນເຄືອຂອງບໍລິສັດພາວເວີຄອນສະຕັກຄອບ ເຊິ່ງເປັນລັດວິສາຫະກິດຂອງລັດຖະບານຈີນ ໄດ້ຍື່ນຟ້ອງລັດວິສາຫະກິດໄຟຟ້າລາວ ຕໍ່ອະນຸຍາໂຕຕຸລາການລະຫວ່າງປະເທດທີ່ຕັ້ງຢູ່ສິງກະໂປ ເປັນເງິນມູນຄ່າ 555 ລ້ານໂດລາສະຫະລັດ ເນື່ອງຈາກຕິດໜີ້ຄ່າໃຊ້ຈ່າຍໃນໂຄງການເຂື່ອນຜະລິດໄຟຟ້າທີ່ບໍລິສັດດຳເນີນການຢູ່. ຕໍ່ກັບເລື່ອງນີ້ ມີການລາຍງານວ່າ ລັດວິສາຫະກິດໄຟຟ້າລາວຍັງຄົງນິ່ງເສີຍ, ຍັງບໍ່ມີການຕອບສະໜອງຕໍ່ຄວາມເຄື່ອນໄຫວຂອງໜ່ວຍງານທີ່ຂຶ້ນກັບລັດຖະບານຈີນ. ເຊິ່ງການທີ່ໜ່ວຍງານຂອງລັດຖະບານຈີນຍື່ນຟ້ອງໜ່ວຍງານຂອງລັດຖະບານລາວຕໍ່ອະນຸຍາໂຕຕຸລາການລະຫວ່າງປະເທດໃນຄັ້ງນີ້ຖືເປັນຄັ້ງແລກ. ມີການເປີດເຜີຍວ່າ ລັດວິສາຫະກິດໄຟຟ້າລາວຕິດໜີ້ຄ່າໄຟໜ່ວຍງານລັດຖະບານຈີນມາຕັ້ງແຕ່ປີ 2020 ຫາປີ 2024 ເປັນເງິນມູນຄ່າລວມ 486.27 ລ້ານໂດລາສະຫະລັດ ແລະ ຄ້າງຊຳລະດອກເບ້ຍລວມ 65.79 ລ້ານໂດລາສະຫະລັດ. ນອກຈາກນີ້, ໜ່ວຍງານຂອງລັດຖະບານຈີນຍັງຍື່ນຟ້ອງລັດວິສາຫະກິດໄຟຟ້າລາວອີກ 3.02 ລ້ານໂດລາສະຫະລັດ ເນື່ອງຈາກເກີດຄວາມເສຍຫາຍຈາກການທີ່ລັດວິສາຫະກິດໄຟຟ້າລາວນຳເອົາເງິນກີບມາຊຳລະຄ່າໄຟ, ເຊິ່ງຕາມສັນຍາການຊຳລະຄ່າໄຟໃຫ້ກັບໜ່ວຍງານລັດຖະບານຈີນ, ຝ່າຍລາວແມ່ນຈະຕ້ອງຊຳລະຄ່າໄຟເປັນສະກຸນເງິນໂດລາສະຫະລັດ ຄິດເປັນ 85 ເປີເຊັນ. ເຊິ່ງການຊຳລະຄ່າໄຟເປັນສະກຸນເງິນກີບຂອງລັດວິສາຫະກິດໄຟຟ້າລາວ ເຮັດໃຫ້ໜ່ວຍງານຂອງລັດຖະບານຈີນໄດ້ຮັບຄວາມເສຍຫາຍຈາກອັດຕາແລກປ່ຽນ. ຕໍ່ກັບປະເດັນນີ້, ສຳນັກຂ່າວຣອຍເຕີລາຍງານວ່າ ທ່າມກາງບັນຫາເສດຖະກິດການເງິນທີ່ທະວີຄວາມຮຸນແຮງ ຫຼັງຈາກເກີດການລະບາດຂອງເຊື້ອໂຄວິດ-19, ຄ່າເງິນກີບລາວໄດ້ອ່ອນຄ່າລົງຫຼາຍກວ່າ 60 ເປີເຊັນ. ເຊິ່ງນີ້ສົ່ງຜົນເຮັດໃຫ້ ສປປ ລາວ ເກີດພາວະເງິນເຟີ້ ແລະ ມີບັນຫາການຂາດແຄນເງິນຕາຕ່າງປະເທດຕາມມາ. ຈາກບັນຫາເຫຼົ່ານີ້ຈຶ່ງເຮັດໃຫ້ພັກລັດຖະບານລາວຕ້ອງປະເຊີນກັບຄວາມລຳບາກໃນການຫາເງິນສະກຸນໂດລາໄປຊຳລະໜີ້ສິນໃຫ້ກັບຝ່າຍຈີນ. ແລະ ເຖິງແມ່ນວ່າໃນປີ 2020 ພັກລັດຖະບານລາວຈະໂອນສິດໃນການບໍລິຫານລະບົບສາຍສົ່ງໄຟໃຫ້ກັບບໍລິສັດໄຊນາ ເຊົາເທີນ ພາວເວີ ກຣິດ ເພື່ອແກ້ໄຂບັນຫາໜີ້ສິນໃຫ້ກັບລັດວິສາຫະກິດໄຟຟ້າລາວ, ແຕ່ການແກ້ໄຂບັນຫາດັ່ງກ່າວກໍຍັງບໍ່ສາມາດລົດແຮງກົດດັນທາງດ້ານການເງິນໃຫ້ກັບລັດວິສາ ພັກຊະ ທ່ານໄມໂຄຣແພງດີ. ເຊິ່ງການຍື່ນຟ້ອງລັດວິສາຫະກິດໄຟຟ້າ ໂອເຄ ຢາກໃຫ້ທ່ານຜູ້ຊົມຂອງພວກເຮົາຮູ້ຈັກວ່າ ເຮົາເອົາຂ່າວມາສະເໜີ ແມ່ນຂ່າວນີ້ແມ່ນຂ່າວທາງການ ແລ້ວກໍເລີ່ມກັນເລີຍ. ຂໍເຊີນທ່ານໄມໂຄຣແພງດີ ອອກຄວາມຄິດຄວາມເຫັນລົງດູ ວ່າເປັນຈັ່ງໃດກັນ. ພໍ່ແມ່ພີ່ນ້ອງລາວກໍໄດ້ຟັງຄລິບໄປແລ້ວ. ເລື່ອງໄຟຟ້າລາວນີ້ ພວກເຮົາກໍເຄີຍເວົ້າມາແລ້ວ ແຕ່ປີກາຍນີ້ເຮົາກໍເວົ້າຢູ່. ລະບັດນາທີສຸດທ້າຍມາຮອດອັນໃໝ່ໆນີ້ ຫວ່າງທິດແລ້ວນີ້ ພໍ່ແມ່ພີ່ນ້ອງ, ບັດນີ້ຈີນເດ້ ບັດນີ້ຈີນຟ້ອງ ຈີນຟ້ອງບັງຄັບໃຫ້ລັດວິສາຫະກິດໄຟຟ້າລາວນີ້ໃຊ້ໜີ້. ນີ້ລະເທື່ອທຳອິດລະ ທີ່ວ່າຈີນຟ້ອງລັດວິສາຫະກິດໄຟຟ້າລາວ. ອັນເລື່ອງໜີ້ສິນນີ້ກໍເປັນມາແຕ່ດົນແລ້ວ, ເຮົາກໍເຫັນເພິ່ນຢູ່, ມື້ດຽວກໍປ່ຽນອັນຜູ້ອຳນວຍການໃໝ່, ມີການສັບປ່ຽນກັນຢູ່. ເອົາໄປເອົາມາຢູ່ ກະແກ້ບໍ່ຕົກ ພໍ່ແມ່ພີ່ນ້ອງ ກະມີບັນຫາຢູ່. ລະໜີ້ສິນອັນນີ້ ພໍ່ແມ່ພີ່ນ້ອງລາວກໍຮູ້ແລ້ວ ມັນແກ່ຍາວ ມັນເກີດມາດົນແລ້ວ ພໍ່ແມ່ພີ່ນ້ອງ. ລະກະສະສົມຂຶ້ນຄູ່ມື້ຄູ່ມື້ ແຕ່ລະປີ ແຕ່ລະປີ ແຕ່ລະປີແລ້ວ ຈົນທີ່ວ່າບໍລິສັດຂອງຈີນນະ ໄດ້ຟ້ອງ ຟ້ອງກໍບັງຄັບເດ້ ໃຫ້ໃຊ້ໜີ້ ຢາກວ່າຈັ່ງຊັ້ນລະ. ອັນນີ້ແມ່ນເທື່ອທຳອິດເນາະ. ບັດນີ້ເຮົາມາເບິ່ງແລ້ວ ເຮົາເບິ່ງແລ້ວ ອັນນີ້ຕາມສ່ວນຕົວຂ້າພະເຈົ້າເຂົ້າໃຈເດີ ລາວນີ້ນະ ສປປ ລາວນີ້ ບໍ່ມີປັນຍາ ບໍ່ມີເງິນທີ່ມາໃຊ້ໜີ້ດອກ. ໜີ້ກໍມູນຄ່າໃຫ້ບໍ່ຫຼາຍເດ້ 555 ລ້ານຂອງອັນໂດລາ ຂອງເງິນອາເມລິກາ. ແລ້ວກໍເຮົາກໍໄດ້ຍິນຄືກັນ ມັນກໍມີຫຼາຍບໍລິສັດ ຫຼາຍອັນ ໂຄງການຕ່າງໆຕິດໜີ້ ແຕ່ວ່າເຈົ້າໜີ້ໃຫຍ່ກໍແມ່ນຈີນລະ ພໍ່ແມ່ພີ່ນ້ອງລາວກໍຮູ້ແລ້ວ. ບັດນີ້ນີ້ ຄັນວ່າເຮົາຟັງມາຕໍ່ ເພິ່ນເວົ້າຫັ້ນວ່າ ຕາມສັນຍາກັນວ່າຊິໃຊ້ເປັນເງິນໂດລາ ແຕ່ລາວກໍຊອກເອົາເງິນກີບໄປໃຊ້ເຂົາອີກ ນີ້ ໂຕນີ້ມັນກໍຜິດອີກ. ແລ້ວມາສະຫຼຸບແລ້ວເບິ່ງຄັກໆ ແລ້ວຂ້າພະເຈົ້າເບິ່ງວ່ານີ້ ທາງທີ່ໃຊ້ໜີ້ນີ້ນະ ເປັນຍາກ ບໍ່ມີເງິນແລ້ວ. ແລ້ວເຮົາກໍເບິ່ງຫຼາຍໂຄງການຕ່າງໆ ກໍບາງທ້າຍປີຫາຕົ້ນປີນີ້ ທາງອັນນ່າ ຢູ່ສະພາເພິ່ນກໍມາເວົ້າທີ່ກັນເລື່ອງການຂຸດຄົ້ນບໍ່ແຮ່ຕ່າງໆນີ້ ແປວ່າທຸກສິ່ງທຸກຢ່າງ ທຸກໂຄງການຕ່າງໆນີ້ ແມ່ນຈີນໝົດ ເປັນເຈົ້າໜີ້ ເປັນເຈົ້າໜີ້ແລ້ວ. ແຕ່ເຮົາຄິດວ່າ ກໍວ່າການເມືອງຂອງຈີນກັບລາວນີ້ຊິໄປນຳກັນ ເພິ່ນຊິຜ່ອນສັ້ນຜ່ອນຍາວກັນບໍ່ ແຕ່ເຮົາກໍບໍ່ຮູ້ ບໍ່ເຂົ້າໃຈ. ແຕ່ຕາມຂ້າພະເຈົ້າເວົ້າ ມີໝູ່ຂ້າພະເຈົ້າໄດ້ເວົ້າໃຫ້ຟັງຢູ່ ໄດ້ເວົ້າໃຫ້ຟັງຢູ່ເລື່ອງຕິດໜີ້ຈີນນີ້ເດ້. ອັນ ເຂົາເຈົ້າວ່າທ້າຍປີກາຍນີ້ນະ ມີທະນາຄານໂລກນີ້ເດ້ ມາລົມ ສປປ ລາວ ວ່າ ຄັນຫາວ່າ ສປປ ລາວນີ້ນະເຫັນດີນະ ລະທະນາຄານໂລກນີ້ເດ້ ຊິເປັນເທກໂອເວີ ລະຊິຈ່າຍຄ່າໜີ້ໃຫ້. ແຕ່ລັດຖະບານລາວບໍ່ຍອມ ຍັງຢືນຢູ່ຄືເກົ່າ. ອັນນີ້ແມ່ນຄົນຢູ່ໄຟຟ້າເວົ້າໃຫ້ຟັງຢູ່ຫັ້ນ. ແລະການຢືມເງິນນີ້ ຕາມໄດ້ຍິນນີ້ ເຂົາເຈົ້າວ່າ ຢືມມານີ້ບໍ່ແມ່ນວ່າເອົາມາໃຊ້ແຕ່ອັນດຽວ ຢືມ ຄືສົມມຸດວ່າໄຟຟ້າລາວນີ້ເປັນຜູ້ເຊັນເອົາຫັ້ນນະ ລະເອົາເງິນອັນນີ້ໄປເຮັດໂຄງການອື່ນນີ້ບັກຫຼາຍໆ. ເພາະສະນັ້ນມາຮອດນີ້ນະ ໄປໂຕ້ໄປຖຽງຢູ່ສະພາ ເພິ່ນຮູ້ເບິດ ເຈົ້ານາຍ ແຕ່ບໍ່ກ້າເວົ້າຄວາມຈິງ. ແຕ່ວ່າປະຊາຊົນຮູ້ພາຍໃນຫັ້ນ ແລະກະພະນັກງານຂອງອັນບໍລິສັດໄຟຟ້າລາວເຂົ້າໃຈດີທີ່ສຸດ ແຕ່ກໍບໍ່ມີຜູ້ໃດກ້າເວົ້າກ້າວ່າ ເພາະວ່າຢືມເງິນມາແລ້ວ ເອົາໄປເຮັດໂຄງການຕື່ມອີກ ເອົາໜ້າໄຟຟ້າລາວນີ້ໄປເຊັນເອົາເງິນອອກມາ ແລ້ວກໍເອົາເງິນນີ້ໄປເຮັດໂຄງການໃໝ່ອີກ ແລ້ວມີການຮົ່ວໄຫຼສໍ້ລາດກັນຕ່າງໆ. ອັນນີ້ລະ ໂຄງການສ້າງສາພັດທະນາຂອງລາວເປັນແນວນັ້ນ ແຕ່ເພິ່ນບໍ່ເວົ້າ ພໍ່ແມ່ພີ່ນ້ອງ ແຕ່ພວກເຮັດຕົວຈິງເຂົ້າໃຈເບິດ. ອັນນີ້ລະ ມັນຈຶ່ງມີການຮົ່ວໄຫຼສໍ້ລາດ ກໍວ່າແມ່ນລະ. ເຮົາເບິ່ງແລ້ວນີ້ ອັນນີ້ລະ ເລື່ອງການຄຸ້ມຄອງຂອງພັກລັດຫັ້ນລະ ແມ່ນເຮັດບໍ່ຖືກ ພໍ່ແມ່ພີ່ນ້ອງ. ອັນນີ້ແມ່ນເປັນເລື່ອງຄວາມເປັນຈິງ ແມ່ນເລື່ອງຄວາມເປັນຈິງ. ຖາມນຳກັນເບິ່ງ ບັດສຸດທ້າຍນີ້ແລ້ວ ບໍ່ມີເງິນຈ່າຍ ແລ້ວກໍບັນຫານີ້ແຫຼະ ເຂົາກໍຟ້ອງ ແມ່ນແລ້ວ ຮອດຍາມນັ້ນແລ້ວ ເຂົາກໍຟ້ອງແລ້ວ. ແຕ່ຂ້າພະເຈົ້າກໍຍັງບໍ່ເຂົ້າໃຈຢູ່ວ່າ ຄັນວ່າການເມືອງໄປນຳກັນ ຊິຟ້ອງຮ້ອງກັນຢູ່ບໍ່? ບໍ່ມີການໂຍະຍາດຂອງໃດ. ຄິດນຳກັນ ໜ້າຄິດເນາະ ໜ້າຄິດຢູ່ເດ້. ມັນໜ້າຄິດຢູ່ເດ້. ຄັນວ່າການເມືອງໄປນຳຈີນ ນຳຈີນນີ້ ຄຳວ່າຈີນເປັນເພິ່ນອ້າຍໃຫຍ່ຊະ ແລ້ວກໍທາງຢືມເຮົາໄດ້ກໍບໍ່ອັ້ນ ບໍ່ອັ້ນ. ຫ້ວຍ ບັດຈີນຖາມຄືນຕາຍເດ້ ເຫັນບໍ່? ບໍ່ມີເງິນແລ້ວເຂົາຟ້ອງເດ້ບັດນີ້ ເສຍໜ້າເດ້ ພໍ່ແມ່ພີ່ນ້ອງ. ອັນນີ້ລະເລື່ອງມັນຊິແຕກ ຈັກໜ່ອຍມັນກໍແຕກຄ່ອຍອອກມາດອກ. ມັນແຕກແລ້ວ ມັນແຕກແລ້ວ ເສຍໜ້າແລ້ວ. ໃນປີ 2025 ຊິຮູ້ລະວ່າອັນໃດເປັນອັນໃດ. ສະພາເພິ່ນກໍຊິມີການໂຕ້ຖຽງກັນຢູ່. ດຽວນີ້ກໍເຂົ້າເດືອນ 3 ແລ້ວ ພໍ່ແມ່ພີ່ນ້ອງ ໃນຕົ້ນປີນີ້. ອັນນີ້ລະເລື່ອງອັນນ່າ ບັນຫາຂອງລາວນີ້ ຂ້າພະເຈົ້າເບິ່ງແລ້ວນີ້ ບໍ່ເບິດປັນຍາລະຊິໃຊ້. ເຂົາເຈົ້າວ່າຄັນລາງເທື່ອນີ້ໄປເກັບໄຟມາແລ້ວ ໄດ້ຄ່າໄຟມາແລ້ວ ກໍບໍ່ເອົາໄປຖອກ ຫຼືກໍຖອກໜ້ອຍ ເງິນນັ້ນຈັກເອົາໄປໃສ. ຢູ່ຫັ້ນເຂົາເຈົ້າວ່າ ອັນນີ້ນີ້ເຂົາເຈົ້າເວົ້າຄວາມເປັນຈິງເດ້. ອັນນີ້ລະພໍ່ແມ່ພີ່ນ້ອງລາວຄິດເບິ່ງນຳກັນ ເຮັດໃດມັນຊິຈະເລີນ ເຮັດໃດມັນຊິກ້າວໜ້າ. ທຸກສິ່ງທຸກຢ່າງນີ້ມັນບໍ່ແມ່ນຂອງອັນຄົນລາວເຮົາເຮັດເດ້ ມີແຕ່ຕ່າງຊາດມາເຮັດເດ້. ມີແຕ່ຕ່າງຊາດມາເຮັດ. ເພາະສະນັ້ນນີ້ ຂ້າພະເຈົ້າຝາກຫາອັນພີ່ນ້ອງລາວຫັ້ນລະ ພີ່ນ້ອງລາວທີ່ຢູ່ໃນຫັ້ນ ຜູ້ໃດບໍ່ເຂົ້າໃຈຫຍັງກໍອອນຊອນຫັ້ນແຫຼ້ວ. ບັດໃນໆແລ້ວກໍ ໂອ້ຍ ເຂົາຮ້ອງວ່າ ງາມແຕ່ທາງນອກ ທາງໃນເປັນບັກເດື່ອນີ້ລະ ພາສາລາວ. ທາງໃນລະຂອງພັກລັດເປັນບັກເດື່ອລະ ມັນເປັນຈັ່ງໃດ ພໍ່ແມ່ພີ່ນ້ອງ? ອັນນີ້ໃຫ້ຄິດນຳກັນເດ້. ເຮົາບໍ່ແມ່ນເຮົາໂຈມຕີ ເຮົາເອົາຄວາມຈິງມາເວົ້າ. ເລື່ອງຕ່າງໆນີ້ກໍແມ່ນເລື່ອງຂອງຄົນລາວຢູ່ໃນເບິດ ເວົ້າຕ່າງໆ ພໍ່ແມ່ພີ່ນ້ອງ. ຟັງເບິ່ງແລ້ວນີ້ມັນໜ້າເປັນຫ່ວງ ມັນໜ້າເປັນຫ່ວງເດ້ ພໍ່ແມ່ພີ່ນ້ອງ. ດຽວນີ້ກໍພັກລັດຊິເຮັດຈັ່ງໃດເຮົານັ້ນລະ ຮ້ອງ ຄັນທີ່ວ່າບໍ່ຮອດນີ້ເຖິງທາງຕັນແລ້ວເດ້. ບໍ່ມີທາງອອກ. ເພາະສະນັ້ນ ຢ່າສູ່ຫາແຕ່ວ່າພວກເຮົານີ້ໂຈມຕີ ຫຼືວ່າເວົ້າໄປໂລໆເລໆທາງບໍ່ດີ, ພວກເຮົານີ້ເປັນຫ່ວງເດ້ ຈຶ່ງອອກມາເວົ້າມາວ່າ ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈນຳກັນ. ແຕ່ວ່າແນວນັ້ນ ຂ້າພະເຈົ້າຂໍໂຈະກ່ອນນີ້ ໃຫ້ຄົນອື່ນອອກຄຳເຫັນເນາະ. ເອົາ ຂໍເຊີນທ່ານຈັນສີຊະ. ຂໍຂອບໃຈທ່ານໄມໂກເນາະ, ທ່ານໄມໂກເວົ້າມາກະຖືກຕ້ອງແລ້ວ. ການເປັນໜີ້ເປັນນັ້ນຂອງເຈັກຂອງນັ້ນນີ້ ແປວ່າມັນເປັນຫຍັງມັນຄ່ອຍມີໜີ້ມີສິນຫຼາຍ? ມັນກະຍ້ອນວ່າການບໍລິຫານປະເທດຊາດບ້ານເມືອງຂອງເພິ່ນຫັ້ນ ມັນບໍ່ມີຄວາມຮູ້ຄວາມສາມາດ, ມີແຕ່ຄວາມຢາກໄດ້ຢາກດີ ເອົາແຕ່ຄອບຄົວ ຫຼື ພັກພວກຂອງໂຕເອງຫັ້ນ. ອັນນີ້ມັນກະເປັນມາ 50 ປີຜ່ານມາແລ້ວນີ້ ມັນກະເປັນໜີ້ເປັນສິນ ບໍ່ມີໃຊ້ຈັກເທື່ອ ແລ້ວກໍຢືມເລື້ອຍໆ ຢືມຕໍ່ໆໄປ ວ່າໜີ້ມັນກໍມະຫາສານຂຶ້ນ. ແລ້ວກໍບໍ່ແມ່ນໜີ້ແຕ່ນັ້ນ ຄ່າໄຟຟ້າເທົ່ານັ້ນ, ໜີ້ທາງລົດໄຟຄວາມໄວສູງ, ໜີ້ທຸກສິ່ງທຸກຢ່າງກໍເປັນໜີ້ຂອງຈີນຫັ້ນມາໝົດ. ມັນເປັນຫຍັງ? ເອົາໜີ້ມາເຮັດຫຍັງ? ຄັນວ່າຂາຍ ຄືສຳປະທານບໍ່ແຮ່ທາດຕ່າງໆ ບໍ່ ເປັນຕົວຢ່າງເນາະ ບໍ່ແຮ່ ບໍ່ທາດ ບໍ່ນັ້ນ ເຂື່ອນຕ່າງໆ ສຳປະທານ ແລ້ວກໍຕົ້ນໄມ້ລຳ ຢູ່ໃນປະເທດນັ້ນກໍຈົນໝົດແລ້ວ ເອົາໄປໃສໝົດແລ້ວ ເງິນຈຳນວນນັ້ນ ແປວ່າບໍ່ໄດ້ລົງທຶນຫຍັງ ມີແຕ່ເອົາໄປຂາຍ ເອົາໄປຂາຍ ໄຟຟ້ານີ້ກໍຢູ່ປະເທດຕົນເອງ ແລ້ວຍັງໄປເປັນໜີ້ເປັນນັ້ນເຂົາເຈົ້າ ແທນທີ່ວ່າໂຕເປັນເຈົ້າຂອງປະເທດ ເປັນເຈົ້າຂອງໝໍ້ໄຟຢູ່ຫັ້ນ ຢູ່ໃນປະເທດຕົນເອງຫັ້ນ ແທນທີ່ຈະບໍລິຫານວ່າ ມັນຕ້ອງມີປະເທດຊາດບ້ານເມືອງ ມັນຕ້ອງມີ ຖ້າວ່າຢ່າບໍລິຫານໄປແບບນີ້ ຂ້າພະເຈົ້າຄິດວ່າອີກ 3000 ປີກໍເອົາໜີ້ເອົາໂຕບໍ່ລອດ. ມີວິທີດຽວທີ່ຈະໃຫ້ລອດນັ້ນ ຢາກຂໍແນະນຳໃຫ້ທັງພັກທັງລັດນັ້ນ ສ້າງບັນຫາໃຫ້ມັນຂຶ້ນ ເພາະວ່າເປັນປະເທດລົ້ມລະລາຍ ແລ້ວກະປ່ຽນລະບອບການປົກຄອງມາສູ່ເສລີປະຊາທິປະໄຕ ອັນນັ້ນມັນຈຶ່ງຈະລອດໜີ້ລອດສິນ. ຖ້າພວກທ່ານຍັງຈະດີ້ນລົນໄປນີ້ ເອົາມອບປະເທດໃຫ້ຈີນໝົດ ເຂົາກໍຍັງບໍ່ທັນໃຊ້ໜີ້ ເຂົາກໍບໍ່ໝົດ. ມັນເປັນຫຍັງມັນເປັນແນວນັ້ນ? ມັນກໍຍ້ອນວ່າພວກພັກພວກລັດສ້າງຮັ່ງຄູນມີໃຫ້ໃນພັກໃນລັດຂອງເຂົາ. ແຕ່ກ່ອນເຂົາອອກຈາກປ່າມາ 1975 ເຂົາມີຫຍັງແດ່? ພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ເຫັນເຂົາບໍ່? ປັດຈຸບັນນີ້ ເຂົາມີຫຍັງແດ່? ອັນນີ້ເຮົາຂໍເປັນຕາງໜ້າປະຊາຊົນລາວທີ່ປາກບໍ່ໄດ້ໄອບໍ່ດັງຢູ່ພາຍໃນປະເທດ. ອັນຄວາມຈິງແລ້ວ ໃຫ້ພໍ່ແມ່ພີ່ນ້ອງລູກຫຼານເກີດໃໝ່ໃຫຍ່ລຸນ ໃຫ້ເບິ່ງວ່າລູກພັກລູກລັດ ລູກຜູ້ມີອຳນາດ ເຂົາເຈົ້າມີເງິນມີຄຳໄປຮຽນຕ່າງປະເທດ ໄປຮຽນໃສກໍໄປໄດ້ ເພາະວ່າເຂົາເຈົ້າມີເງິນ. ແຕ່ວ່າປະຊາຊົນນັ້ນ ທີ່ຄວາມທຸກຄວາມຍາກຂອງປະຊາຊົນນັ້ນ ຍັງບໍ່ເທົ່ານັ້ນ ແປວ່າການເຮັດວຽກເຮັດງານຕ່າງໆຫັ້ນ ກໍຍັງບໍ່ມີວຽກເຮັດງານທຳໃຫ້ປະຊາຊົນ ແລ້ວກໍພວກໜຸ່ມນ້ອຍ ພວກກຳລັງໄວຄະນອງ ແລ້ວກໍການຮຽນການຮ່ຳການຮຽນກໍບໍ່ມີອີກ. ອັນນີ້ມັນ ປານນັ້ນເພິ່ນເຂົ້າອອກມາຈາກປ່າ ອອກມາວ່າການສຶກສາຕ່າງໆ ເພິ່ນຊິໃຫ້ໄປກ້າວໜຶ່ງສອງກ້າວ ບາດນີ້ມັນໄປຮອດຈັກກ້າວແລ້ວດຽວນີ້? ຈະໃຫ້ພໍ່ແມ່ພີ່ນ້ອງລູກຫຼານໃຫ້ພິຈາລະນາເບິ່ງວ່າ ພວກເຮົາລາວນອກນີ້ກໍເປັນຫ່ວງເປັນໃຍປະເທດຊາດບ້ານເມືອງ ພໍ່ແມ່ພີ່ນ້ອງມີຄວາມທຸກຄວາມຍາກ ແປວ່າຍ້ອນລະບອບການປົກຄອງ ລະບອບຄອມມິວນິດພັກດຽວປົກຄອງປະເທດຊາດມາເຂົ້າ 50 ປີປີນີ້ແລ້ວ. ອັນພວກທ່ານກໍໃຫ້ພິຈາລະນາແລ້ວເປັນແນວໃດ? ຖ້າວ່າພວກທ່ານຜູ້ມີອຳນາດ ຫຼືວ່າຈະຮັກເຊື້ອແພງຊາດ ພວກທ່ານຈະເຮັດແນວໃດ ກໍໃຫ້ພວກທ່ານພິຈາລະນາ. ອັນນີ້ຂໍຝາກຂໍຝັງນຳພວກຮັກປະເທດຊາດບ້ານເມືອງ ຮັກຊາດບ້ານເກີດເມືອງນອນຂອງຕົວເອງເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານໄມໂຄແພງດີ ແລະກໍຂໍຂອບໃຈນຳທ່ານຈັນສີ. ທ່ານຜູ້ຊົມ ຜູ້ຕິດຕາມລາຍການຂອງພວກເຮົາເດີ ນີ້ລະ ດັ່ງທີ່ຄຳທີ່ພວກເຮົາໄດ້ໃຫ້ຄຳໝັ້ນສັນຍາ ພວກເຮົາຈະຂໍນຳເອົາແຕ່ຂ່າວ ເອົາຄວາມເປັນຈິງມາເວົ້າ ແລະກໍມາວິຈານ ເພື່ອໃຫ້ປະຊາຊົນລາວຢູ່ໃນປະເທດ ແລະຢູ່ນອກປະເທດນີ້ ໃຫ້ຮູ້ຈັກເຖິງຜົນໄດ້ຜົນເສຍຕ່າງໆ ນັບຕັ້ງແຕ່ພັກປະຊາຊົນປະຕິວັດລາວໄດ້ຂຶ້ນກຳອຳນາດມາໄດ້ 50 ປີແລ້ວ. ກໍລະນີນີ້ກໍເປັນກໍລະນີໜຶ່ງອີກ ຊຶ່ງເປັນກໍລະນີທີ່ວ່າ ທາງຝ່າຍລັດຖະບານ ສປປ ລາວ ບໍ່ເຄີຍເວົ້າແຈ້ງໃສໃຫ້ປະຊາຊົນຮູ້ຈັກ ແລະກໍຮັບຊາບນຳ. ພວກເພິ່ນນະມີແຕ່ຊົມເຊີຍ ຊົມເຊີຍກັນ ແຕ່ບັນຫາທີ່ເກີດຂຶ້ນອ້ອມໂລກນີ້ ນີ້ວ່າເຮົາໄດ້ເຫັນ ເຮົາໄດ້ຟັງນຳກັນ. ຈີນຟ້ອງຮ້ອງເດ້ ຕໍ່ສານປະເທດສິງກະໂປ ໃຫ້ລາວຊ່ວຍ ໃຫ້ລາວຈ່າຍໜີ້ເງິນຢືມ 555 ລ້ານ ມາສ້າງເຂື່ອນໄຟຟ້ານ້ຳອູທາງພາກເໜືອຂອງລາວ. ດຽວນີ້ຍັງບໍ່ໄດ້ຈ່າຍໜີ້ເຂົາ. ໃນອາທິດທີ່ຜ່ານມານີ້ ຂ່າວລາຍງານຈາກແຫຼ່ງຂ່າວຣອຍເຕີ ເປັນແຫຼ່ງຂ່າວມາດຕະຖານຂອງໂລກ ໄດ້ແຈ້ງລາຍງານທາງໜັງສືພິມວ່າ ບໍລິສັດໄຟຟ້າຈີນ Power China ໄດ້ຍື່ນຟ້ອງທວງໜີ້ສິນຈຳນວນ 555 ລ້ານໂດລາ ຂໍຄືນຈາກບໍລິສັດລັດວິສາຫະກິດລາວ ຫຼື ໄຟຟ້າລາວ Electric du Lao EDL. ຂ່າວສຳຄັນນີ້ນີ້ ທາງການລາວນີ້ບໍ່ໄດ້ນຳສະເໜີໃຫ້ປະຊາຊົນໃນປະເທດໃຫ້ຮູ້ຈັກ ແລະ ກໍຮັບຊາບເລີຍ, ຖືວ່າເປັນຂ່າວປິດ. ຂ່າວສຳຄັນ, ຂ້າພະເຈົ້າຈະບໍ່ຂໍລົງເລິກລາຍລະອຽດຂອງການຟ້ອງຮ້ອງ, ແຕ່ຢາກຈະນຳເອົາຂ່າວໃຫຍ່ໆຕ່າງໆ ຄືເກີດຂຶ້ນຈາກຜົນສະທ້ອນນີ້ ກໍມາສະຫຼຸບໃນລັກສະນະສະພາບເສດຖະກິດທີ່ລົ້ມເຫຼວ ທີ່ພັກປະຊາຊົນປະຕິວັດລາວຂຶ້ນຍຶດປຸ້ນອຳນາດມາໄດ້ຕັ້ງແຕ່ປີ 1975 ເປັນຕົ້ນມາ. ເຂົາອ້າງອີງວ່າ ຕົວະຕົ້ມປະຊາຊົນວ່າ ປະຊາຊົນທັງໂລກນີ້ແຫຼະ ອ້າງອີງວ່າເຂົາຫັ້ນເປັນກຸ່ມຄົນທີ່ມີຄວາມສະຫຼາດສ່ອງໃສ, ມີຈຸດປະສົງຢາກຈະຂັບໄລ່ ແລະ ປົດແອກນະ ນັກລ່າຫົວເມືອງຂຶ້ນນີ້ ອອກຈາກປະເທດທີ່ວ່າຝຣັ່ງເສດ ແລະ ຈາກສະຫະລັດອາເມລິກາ ອອກຈາກການຄອບຄອງເປັນນັກລ່າຫົວເມືອງຂຶ້ນ. ອັນນີ້ເຂົາເວົ້າກ່ອນເຂົາຂຶ້ນກຳອຳນາດ. ເຂົາສັນຍາວ່າເຂົາຈະພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງກ້າວໜ້າໃນທຸກໆດ້ານ, ບໍ່ນ້ອຍໜ້າກັບທຸກໆປະເທດທີ່ຢູ່ໃນໂລກທີ່ຈະເລີນແລ້ວ. ທ່ານຜູ້ຕິດຕາມລາຍການວິເຄາະຂ່າວຂອງເຮົາ ຮ້ອງວ່າເຈາະບັນຫາຊອກຫາທາງອອກນີ້ ມາຟັງນຳກັນເບິ່ງດູ. ແຕ່ກ່ອນມານີ້ນະ ປະເທດລາວເປັນປະເທດທີ່ມີຄວາມອຸດົມສົມບູນທາງທຳມະຊາດຕະຫຼອດມາ, ມີປ່າດົງດິບຕຶບໜາ, ມີບໍ່ແຮ່, ສາຍນ້ຳລຳທານແຕ່ເໜືອຕະຫຼອດໃຕ້, ສາຍນ້ຳໃຫຍ່ ມີສາຍນ້ຳຂອງ, ສາຍນ້ຳອູ, ສາຍນ້ຳເຊືອງ, ນ້ຳຄານ, ນ້ຳງື່ມ, ນ້ຳງຽບ, ເຊບັ້ງຫຽງ, ເຊບັ້ງໄຟ, ເຊກອງ, ເຊປຽນ, ເຊນ້ຳນ້ອຍ, ເວົ້າກັນທົ່ວໆໄປໄດ້ ໃຫ້ຮູ້ຈັກນຳກັນ. ໃນໄລຍະ 1975 ຫາ 1995 ເພິ່ນເຂົ້າມາກຳອຳນາດໃນຊ່ວງທຳອິດຫັ້ນ ເພື່ອປົກປິດຄວາມຊົ່ວຮ້າຍນະ, ຄວາມສໍ້ໂກງ, ຄວາມໂລບໂມໂສພາຂອງເພິ່ນ, ຄວາມສໍ້ໂກງຂອງຄະນະກຳອຳນາດເພິ່ນ. ເຂົາໄດ້ເປີດອະນຸຍາດໃຫ້ມີການຕັດໄມ້ທຳລາຍປ່າແຕ່ເໜືອຮອດໃຕ້ ໃນແຜນການທີ່ອ້າງວ່າໝູນໃຊ້ທຳມະຊາດເພື່ອພັດທະນາປະເທດ. ແທນທີ່ເຂົາຈະພັດທະນາປະເທດຊາດໃນທາງທີ່ຈະບໍລິສຸດໃຈຫັ້ນນະ, ເຂົາໃຊ້ອິດທິພົນຜະເດັດການນີ້, ອັນນີ້ເວົ້າເລື່ອງໄມ້ເດີ, ປ່າໄມ້, ຕັດໄມ້ສົ່ງອອກນອກໄປຍັງໄທ, ຈີນ, ຫວຽດນາມ, ອ້າງວ່າໃຊ້ໜີ້ສົງຄາມຫວຽດນາມ, ປ່າດົງຊາຍແດນທາງດ້ານຕາເວັນອອກຂອງລາວ, ຫວຽດນາມໃຊ້ກຳລັງທະຫານໃດທ້ອງຖິ່ນ ເຂົ້າມາຕັດເອົາໄມ້ຢ່າງເປັນຂະບວນ, ນຳເຂົາເຂົ້າເປັນປະເທດຂອງເຂົາເອງ ຟຣີ ບໍ່ໄດ້ເສຍເງິນ. ຫວຽດນາມຕັ້ງໂຮງງານຜະລິດເຟີນີເຈີສົ່ງຂາຍອອກທົ່ວໂລກ, ຈົນວ່າໂລກເສລີນີ້ ທັງຢູໂຣບທັງຫຼາຍນີ້ ໄດ້ປະກາດ ແລະ ໄດ້ປະທ້ວງວ່າ ໄມ້ທີ່ນຳມາເຮັດໄມ້ຫັ້ນນະ ນີ້ເປັນໄມ້ຜິດກົດໝາຍທີ່ນຳອອກຈາກເມືອງລາວມາ. ເຂົາເຈົ້າບໍ່ຊື້ໃດ ເຂົາເຈົ້າຂວ້ຳບາດ. ຫວຽດນາມຫັ້ນຈຶ່ງປ່ຽນນະໂຍບາຍໃໝ່ ມາຖະແຫຼງໃໝ່ ພ້ອມກັບພາກລັດນີ້ຮ່ວມມືກັນ ວ່າໄມ້ທີ່ວ່າເອົາໄປຫັ້ນ ໄມ້ທີ່ເອົາໄປຟຣີຈາກລາວຫັ້ນນະ ຫວຽດນາມວ່າໄດ້ຊື້ເດ້ ໄດ້ຊື້ນຳຄະນະກຳອຳນາດຢູ່ໃນລາວ ນີ້ລະ ອັນຄວາມຮັ່ງມີທີ່ເກີດຂຶ້ນຢ່າງຜິດປົກກະຕິ ທີ່ພໍ່ແມ່ພີ່ນ້ອງປະຊາຊົນລາວໄດ້ເບິ່ງແລະໄດ້ເຫັນ ເຂົາປຸກເຮືອນປຸກຊານ ພະລາຊະວັງອັນທົ່ວຂຶ້ນຢູ່ໃນ ສປປ ລາວ ປັດຈຸບັນນີ້ ກໍມີເງິນຈຳນວນນີ້ແຫຼະ ຈຳນວນໜຶ່ງ. ຕໍ່ມາອີກ ບາດນີ້ມາເວົ້າເລື່ອງສາຍນ້ຳລຳທານນີ້ ເພິ່ນວ່າ ເພິ່ນມີຄວາມຄິດວ່າເພິ່ນຊິສ້າງເຂື່ອນ. ດຽວນີ້ເຂື່ອນທີ່ສ້າງຢູ່ໃນປະເທດລາວ ໄປຢືມເງິນເຂົາມາຫັ້ນ ໄລ່ແລ້ວຈຳນວນຢູ່ໃນສະຖິຕິທາງການໄດ້ຮັບຮູ້ຈຳນວນ 100 ກວ່າເຂື່ອນແລ້ວ. ເຂື່ອນດັ່ງກ່າວນີ້ແມ່ນເຂື່ອນຜະລິດພະລັງງານໄຟຟ້າສົ່ງອອກ ເພື່ອຫຍັງ? ເພື່ອຂາຍເອົາລາຍໄດ້ເຂົ້າມາສ້າງສາພັດທະນາປະເທດ ກໍມີ. ມັນເປີດສຳປະທານໃຫ້ຈີນ ໃຫ້ໄທ ໃຫ້ຫວຽດນາມມາສ້າງເຂື່ອນຂຶ້ນພາຍໃນປະເທດໃນຈຳນວນ 100 ກວ່າເຂື່ອນນີ້ ໂອ້ ແຫ່ງນີ້ແຕ່ເໜືອຮອດໃຕ້. ໃນການອະນຸຍາດໃຫ້ເຂົາມາສ້າງເຂື່ອນນີ້ ແມ່ນເພິ່ນໄດ້ຮັບຜົນປະໂຫຍດໂດຍກົງ ຄະນະຂອງເພິ່ນນະເດ້ ບໍ່ແມ່ນປະຊາຊົນໃດ. ການສ້າງເຂື່ອນທີ່ສ້າງຂຶ້ນນັ້ນ ບໍ່ມີການວາງແຜນວັດແທກຄວາມເສຍຫາຍທີ່ເກີດຂຶ້ນເລີຍ ບໍ່. ປະຊາຊົນຊິໄດ້ຮັບຄວາມເສຍຫາຍ ນ້ຳຊິຖ້ວມສ່ຳໃດ ເຂົາບໍ່ກ່ຽວ. ຂໍແຕ່ພຽງແຕ່ວ່າໃຫ້ນາຍທຶນມາລົງທຶນ ແລ້ວເຂົາໄດ້ເງິນນັ້ນ ແຕ່ກ້ອງໂຕະຫັ້ນ ເພື່ອຫຍັງ? ເພື່ອເຂົາແບ່ງປັນກັນເອງ. ທ່ານແມ່ໂກ້ ແພງດີ ເວົ້າມື້ກີ້ນີ້ ເວົ້າຖືກວ່າ ເພິ່ນໄປຢືມເງິນມາຫັ້ນ ມາໃນນາມລັກສະນະຂອງໄຟຟ້າລາວຫັ້ນ ແລ້ວເງິນໄດ້ມາແລ້ວຫັ້ນນະ ມາແບ່ງກັນໄປເຮັດການ ໂຄງການອື່ນ. ອັນນີ້ແມ່ນໂຄງການຂີ້ຕົວະ ເອົາເງິນມາແບ່ງປັນກັນ ແບ່ງປັນກັນ ເພື່ອກຳອຳນາດຢູ່ຕໍ່ໄປເດ້ ບໍ່ໄດ້ເອົາມາສ້າງສາພັດທະນາປະເທດ. ເຫັນບໍ່ ເຮືອນທຸກໆ ຢູ່ໃນວຽງຈັນປັດຈຸບັນ ເມືອງລາວປັດຈຸບັນນີ້ ປຸກຂຶ້ນຫັ້ນນະ ຫຼັງໃຫຍ່ກວ່າພະລາຊະວັງຫຼວງພະບາງພຸ້ນນະກໍ ລ້ວນແລ້ວແຕ່ເປັນເງິນສໍ້ໂກງທັງໝົດຂອງຄະນະພັກລັດລູກຫຼານຂອງເຂົາ. ອັນນີ້ໃຫ້ຈື່ຈຳເອົາເດີ ເງິນຈຳນວນທີ່ວ່າບໍລິສັດໄຟຟ້າຈີນຟ້ອງເອົານີ້ນະ ແມ່ນເລີ່ມມາແຕ່ເພິ່ນບໍ່ຈ່າຍຕັ້ງແຕ່ປີ 2020 ເນື່ອງຈາກຫຍັງ? ເງິນທີ່ຂຶ້ນຄ່າໄຟຟ້ານັ້ນເອົາໄປໃສໝົດ? ບາງພາກສ່ວນນະເພິ່ນແກ້ໄຂ ເພິ່ນໄດ້ມອບວິສາຫະກິດນີ້ແຫຼະ ຂອງໄຟຟ້ານີ້ແຫຼະ ບາງສ່ວນໃຫ້ແກ່ບໍລິສັດຈີນ ແຕ່ເຖິງປານນັ້ນກໍຍັງບໍ່ໄດ້ພຽງພໍໃດ ທ່ານຜູ້ຕິດຕາມລາຍການຂອງພວກເຮົາ. ອັນນີ້ແມ່ນເລື່ອງຄວາມເປັນຈິງ. ທຸກມື້ນີ້ນີ້ແມ່ນແກ້ໜ້າເອົາຜ້າລອດຕົວະໃຕ້ ແລ້ວກໍຕົວະເໜືອ ເຈົ້າຕົວະຂ້ອຍ ຂ້ອຍຕົວະເຈົ້າ. ເພິ່ນຮູ້ຈັກຢູ່ໃນແກ່ໃຈ ດັ່ງທ່ານໄມໂກ້ ແພງດີໄດ້ເວົ້າ ຄະນະຜູ້ແທນຢູ່ໃນສະພາປະຊຸມກັນແຕ່ລະຄັ້ງແຕ່ລະຄາວ ກໍເວົ້າແບບໝົດໃຈ ເປີດເຜີຍເຖິງຄວາມເປັນໄປຕ່າງໆຂອງການເສຍອັນດຸນການຄ້າ ໝາຍຄວາມວ່າເລື່ອງການສົ່ງໄຟຟ້າອອກນອກປະເທດນີ້ນະ. ດຽວນີ້ຫັ້ນລາວຫັ້ນຖືກໄທຫັ້ນຊ້ຳນະ ຈຳກັດແທ້ເດ້ ບັງຄັບການໃຊ້ກະແສໄຟຟ້າ ບໍ່ມີໄຟຟ້າພຽງພໍ ໄດ້ຂໍຊື້ນຳໄທຄືນ ຊື້ແພງອີກ. ນີ້ບໍ່ຄວາມສະຫຼາດສ່ອງໃສ ທ່ານຜູ້ຕິດຕາມລາຍການພວກເຮົາ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ ເຂົ້າໃຈ ພັກລັດນີ້ ພວກນີ້ກຳອຳນາດມາໄດ້ 50 ປີ ມັນພໍແລ້ວ. ມັນບໍລິຫານບໍ່ໄດ້ແລ້ວ ລົ້ມເຫຼວເບິດທຸກສິ່ງທຸກຢ່າງ ໜ້າຕາປະເທດລາວນີ້ ຊື່ຂອງຄົນລາວທົ່ວໂລກນີ້ ບໍ່ຂຶ້ນບໍ່ເກີດແລ້ວ. ອັນນີ້ແຫຼະເປັນເລື່ອງທີ່ພວກເຮົາເວົ້ານຳມາ ຢາກໃຫ້ພວກທ່ານຮູ້ຈັກ ແລະ ເຂົ້າໃຈ. ພວກເຮົາເວົ້າມານີ້ ບໍ່ແມ່ນເວົ້າແຕ່ມື້ນີ້ເດ້ ເວົ້າມາໄດ້ 10 ກວ່າປີແລ້ວເດ້ ຜົນສະທ້ອນມັນຊິມີຈັ່ງໃດ? ການບໍລິຫານປະເທດ ມັນບໍລິຫານບໍ່ເປັນ. ມັນເປັນຢູ່ ຄັນມັນຢາກໃຫ້ຜູ້ອື່ນບໍລິຫານນຳ ແຕ່ວ່າຄັນມັນປ່ອຍໃຫ້ຜູ້ອື່ນບໍລິຫານນຳ ໝາຍຄວາມມັນເສຍອຳນາດຜະເດັດການຂອງມັນ ການປົກຄອງຂອງເຂົາເອງຈະຄອນແຄນ ແລະ ຂາດລົງ ແລະ ຈະຖືກປ່ຽນຂຶ້ນ. ປະຊາຊົນໃນປະເທດ ໝົດປະເທດນັ້ນ ເອື້ອມຫຼາສ່ວນໃຫຍ່ເດີ ນອກຈາກທີ່ພວກທີ່ໄດ້ເປັນສາຂາຂອງເຂົາເອງຫັ້ນ ໄດ້ຢູ່ໄດ້ກິນນຳກັນຫັ້ນ ບໍ່ປາກເວົ້າ ຫຼັບຫູຫຼັບຕາ ມີແຕ່ຊົມເຊີຍ ຊົມເຊີຍ ເອົາຊົມເຊີຍຈົນຕົກໝໍ້ນະລົກນຳກັນ ກໍຊົມເຊີຍໄປເລີຍ. ພວກເຮົາບໍ່ມີອັນນະ ສິດຊິເວົ້າຫຍັງ ແຕ່ວ່າຈະຂໍເວົ້າຕາມຄວາມ ຕາມສິດຂອງຄວາມເປັນລາວ ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວ ແລະ ຮູ້ຈັກທາດແທ້ຄວາມຊົ່ວຮ້າຍຂອງພັກປະຊາຊົນປະຕິວັດລາວ ຄະນະກຳອຳນາດໃນປັດຈຸບັນນີ້ ຊຶ່ງແມ່ນຄະນະກຳອຳນາດປັດຈຸບັນນີ້ ແມ່ນສືບທອດມາຈາກລຸ້ນພໍ່ຂອງເຂົາ ຄະນະນັກປະຕິວັດ ໃຫ້ເຂົ້າໃຈດີໆນຳກັນ. ຂໍຂອບໃຈ. ທ່ານໄມໂຄ ແພງດີ ມີຫຍັງຢູ່ບໍ່ຊິເພີ່ມເຕີມ? ເພື່ອຄວາມເຂົ້າໃຈງ່າຍ ແລະກະເພື່ອຄວາມແນ່ນອນເນາະ ມາຟັງອັນນ່າ ປະຊາຊົນລາວຢູ່ໃນລະ ເຂົາເຈົ້າມີຄຳເຫັນແນວໃດ ຢາກໃຫ້ມາຟັງນຳກັນ ພໍ່ແມ່ພີ່ນ້ອງ. ຟ້າລາວທີ່ຄ້າງຊຳລະໜີ້ເປັນເງິນມູນຄ່າ 555 ລ້ານໂດລາສະຫະລັດ. ພອນທຳອິດໄດ້ຄອມເມັນເອົາໄວ້ວ່າ ເຂື່ອນຢູ່ບ້ານເຮົາແທ້ໆ ຍັງຖືກເຂົາຟ້ອງ. ຄົນຕໍ່ມາໄດ້ຄອມເມັນໄວ້ວ່າ ສ້າງເຂື່ອນບ້ານເຕັມເມືອງ ສຸດທ້າຍພັດວ່າເປັນໜີ້ຍ້ອນພະລັງງານໄຟຟ້າ. ຂ້ອຍຄົນບໍ່ມີຄວາມຮູ້ ໄດ້ແຕ່ຢືນງົງ ເອົາແຕ່ຊຸມເຈົ້າຊິເຮັດເດີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຢູ່ບ້ານເຮົາ ແຕ່ບໍ່ແມ່ນຂອງເຮົາ ເຂື່ອນຫັ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ສະເພາະແຕ່ເຂື່ອນນີ້ ຍັງມີອີກຫຼາຍເຂື່ອນທີ່ໄຟຟ້າລາວຕິດໜີ້ຫຼາຍປີ ແລະ ສະສົມໜີ້. ມັນສະທ້ອນເຖິງການບໍລິຫານງານຂອງໄຟຟ້າລາວທີ່ອ່ອນແອ. ສະນັ້ນ ຄວນປະຕິຮູບການບໍລິຫານດ່ວນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ນ້ຳກະນ້ຳຢູ່ລາວ ເຂື່ອນກະເຂື່ອນຢູ່ລາວ ຟ້ອງກະຟ້ອງລາວ ເປັນໜີ້ກະແມ່ນລາວ ຊົມເຊີຍ ເງິນກິນໝົດແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສ້າງໜີ້ສ້າງສິນເອົາແທ້ເອົາວ່າເນາະ ຈັ່ງໃດຊິມີປັນຍາໃຊ້ໜີ້ເຂົາລະບາດນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເອົາເງິນໃສມາໃຊ້ໜີ້ ນອກຈາກເພີ່ມຄ່າໄຟ ແລ້ວເກັບເອົານຳປະຊາຊົນໄປໃຊ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຜູ້ຮັບເຄາະກຳເຕັມໆ ກະຄືຊາວບ້ານ ປະຊາຊົນຕາດຳໆ ຢ່າງເຮົານີ້ແຫຼະ ສ່ວນນາຍເພິ່ນເກັບເງິນໄວ້ຕ່າງປະເທດພຸ້ນ ໃຊ້ສາມຊົ່ວຄົນກະບໍ່ໝົດດອກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສຸດທ້າຍຜູ້ທີ່ຊິໄດ້ຈ່າຍກະແມ່ນປະຊາຊົນທີ່ໃຊ້ໄຟນີ້ແຫຼະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກຽມຂຶ້ນຄ່າໄຟອີກ ບໍ່ມີຄວາມສາມາດຈ່າຍ ແລ້ວກະມາຂູດຮີດນຳປະຊາຊົນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຜູ້ທີ່ເດືອດຮ້ອນກວ່າໜ້າບໍ່ແມ່ນໃຜດອກ ຄືປະຊາຊົນເຮົານີ້ແຫຼະ ຕຽມໃຊ້ໄຟຟ້າທີ່ລາຄາແພງຂຶ້ນແນ່ນອນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສົມພໍຄ່າໄຟຊິຂຶ້ນ ຊ່ວຍກັນໃຊ້ໜີ້ເດີ້ ປະຊາຊົນເຮົາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ມີເງິນຈ່າຍໜີ້ໃຫ້ຈີນ ແລ້ວມາຂຶ້ນຄ່າໄຟເອົານຳປະຊາຊົນ ມັນແມ່ນຢູ່ບໍແບບນີ້? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂຶ້ນຄ່າໄຟ 150 ເຖິງ 200 ເປີເຊັນ ເກັບອາກອນເພີ່ມຂຶ້ນຈາກພະນັກງານ, ພໍ່ຄ້າຊາວຂາຍ ຕັ້ງຕາແສງຂຶ້ນມາຮີດໄຖປະຊາຊົນ, ເຮັດແນວໃດກະໄດ້ ເອົາເງິນຈາກປະຊາຊົນມາໃຊ້ໜີ້ ສຳປະທານດິນໃຫ້ຈີນເພີ່ມ, ຂາຍເລີຍກະໄດ້ ຄືສາມຫຼ່ຽມຄຳ, ຄັນຍັງບໍ່ພໍກະຍົກປະເທດໃຫ້ຈີນໂລດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ພື້ນແຜ່ນດິນລາວ ຊັບພະຍາກອນນ້ຳກະຂອງຊາດ, ສ້າງເຂື່ອນກະທົບສິ່ງແວດລ້ອມ, ສຸດທ້າຍກະຕ້ອງມາຫາເງິນໃຊ້ໜີ້ທຶນຕ່າງຊາດອີກ. ໂອ້ຍ ບໍ່ຢາກພິຈາລະນາ, ຍ້ອງແຕ່ໂຕເອງວ່າສະຫຼາດສ່ອງໃສ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ວ່າແຕ່ປະເທດໄທອອກຂ່າວ ວ່າແຕ່ລາວນອກເຮົາຫອນ ເປັນແນວໃດບາດນີ້? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເບິດຄຳຊິເວົ້າ, ບໍລິຫານຫຍັງບໍ່ເຄີຍໄດ້ຍິນດີນຳເຂົາຈັກເທື່ອ, ມີແຕ່ສໍ້ລາດບັງຫຼວງຈະເລີນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ງົງ, ດິນລາວ, ນ້ຳລາວ, ຊັບພະຍາກອນກະຂອງລາວ, ແຕ່ລາວເປັນໜີ້ຈົນຖືກຍື່ນຟ້ອງ, ງົງ, ບໍລິຫານແບບໃດ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເງິນຂາຍໄຟເອົາໄປໃສໝົດ, ຄືບໍ່ໄປຈ່າຍໜີ້ເຂົາ, ຕິດໜີ້ເຂົາແລ້ວທຳທ່າລືມ, ບໍ່ໄດ້ເດີ້ຫົວໜ້າ. ຄົນຕໍ່ມາໄດ້ຄອມເມັນໄວ້ວ່າ ເປັນເລື່ອງທີ່ຕະຫຼົກຮ້າຍ, ຂະໜາດລັດວິສາຫະກິດ, ລັດເປັນຜູ້ບໍລິຫານແທ້ໆ ຍັງຖືກເອກະຊົນຕ່າງຊາດຟ້ອງ, ເຄາະກຳ, ຜົນສຸດທ້າຍກະເປັນຂອງປະຊາຊົນຕາດຳໆ ທີ່ຕ້ອງຈ່າຍຄ່າໄຟແພງຂຶ້ນ, ໝໍ້ໄຟອາຊຽນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ພັງພິນາດປະເທດລາວ, ເບິ່ງບໍ່ເຫັນອະນາຄົດເລີຍ, ໜີ້ສາທາລະນະຖ້ວມ, ປະຊາຊົນຊິອົດຕາຍເບິດລະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໄດ້ແຕ່ຊົມເຊີຍ, ຜູ້ເດືອດຮ້ອນແມ່ນປະຊາຊົນບາດນີ້, ຜູ້ເອົາເງິນໄປແດກສຸກສະບາຍ, ປະເທດຊາດເອີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໃຊ້ໜີ້ເຂົາຊະເດີ ດຽວເຂົາຊິບໍ່ໃຫ້ໃຊ້ໄຟນຳ. ເຮົາບໍ່ມີເງິນຊຳລະໜີ້ ລາຍຈ່າຍລາຍຮັບປົກກະຕິເຮົາກຸ້ມ ເງິນເດືອນເຮົາກຸ້ມ ລາຍຈ່າຍບໍ່ຫັນປົກກະຕິຂອງລັດຖະບານເຮົາກຸ້ມ ແຕ່ບັນຫາໃຫຍ່ຂອງເຮົານີ້ແມ່ນ ເຮົາບໍ່ມີເງິນຊຳລະໜີ້ເປັນຕ່າງປະເທດ ອັນນີ້ຄືບັນຫາ. ໄຟຟ້າລາວໝົດເຄຣດິດໄປແລ້ວ ອັນນີ້ແມ່ນບັນຫາໃຫຍ່ເນາະ ບໍ່ສາມາດຈ່າຍຄ່າໄຟໄດ້ເນາະ ເພາະວ່າລາຍຮັບໜ້ອຍກວ່າລາຍຈ່າຍ ບໍ່ສາມາດຈ່າຍເຂົາໄດ້ ກໍຕິດເຂົາ ຕິດເຂົາກໍກາຍເປັນໜີ້ສະສົມເນາະ. ສະນັ້ນແລ້ວ ອັນນີ້ບັນຫາໃຫຍ່ ພວກເຮົາຕ້ອງໄດ້ມາຮີບແກ້ນຳກັນ. ອັນນີ້ຄືບັນຫາ ບັນດາເຈົ້າໜີ້ຕ່າງໆ ເຂົາຈະຖາມເຮົາວ່າ ຈະເອົາຫຍັງມາຊຳລະ ແລ້ວຈະເອົາມາແຕ່ໃສ? ຂ້າພະເຈົ້າກໍໄດ້ສະເໜີວ່າ ສປປ ລາວນີ້ ອາດຈະຕ່າງປະເທດອື່ນທີ່ເກີດວິກິດ ທີ່ບໍ່ມີຄວາມສາມາດຊຳລະໜີ້ສິນຕ່າງປະເທດໄດ້. ພວກເຮົາມີຫຍັງ? ພວກເຮົາມີທ່າແຮງບ່ວງຊ້ອນ ໂດຍສະເພາະຊັບພະຍາກອນທຳມະຊາດ ແລະ ກໍຖານການຜະລິດຂອງພວກເຮົາຈຳນວນໜຶ່ງ ກໍເປັນທ່າແຮງສຳລັບຄ້ຳປະກັນໃຫ້ແກ່ ສປປ ລາວ ໃນການຊຳລະໜີ້ຕ່າງປະເທດ. ອັນນີ້ແຫຼະ ຂ້າພະເຈົ້າຂໍໃຫ້ເຫັນໄດ້ວ່າ ມັນຫຍຸ້ງຍາກເລີຍນີ້ ມັນຫຍຸ້ງຍາກຢູ່ບ່ອນນີ້ລະ ເຊິ່ງເຮົາຈະ ໂອເຄ ອັນນີ້ນີ້ເຮົາຢາກເອົາມາໃຫ້ພໍ່ແມ່ພີ່ນ້ອງຟັງ ບໍ່ແມ່ນເຮົາ ພວກເຮົາທີມໜຶ່ງເບິດ. ອັນນີ້ແມ່ນສຽງຈາກປະຊາຊົນລາວຢູ່ໃນເວົ້າເອງ ພໍ່ແມ່ພີ່ນ້ອງ ເພາະວ່າເຂົາເຈົ້າເຂົ້າໃຈດີ ເຂົາຢູ່ສະພາບຕົວຈິງ ເຂົາເຈົ້າເອົາມາເວົ້າ. ຄັນໄດ້ຟັງແບບນີ້ນະ ພັກລັດກໍໄດ້ຟັງແບບນີ້ ຄິດວ່າແນວໃດ ຢາກວ່າຈັ່ງຊັ້ນລະ ຮະ ຄິດວ່າແນວໃດ? ມັນພໍແລ້ວ ພໍ່ແມ່ພີ່ນ້ອງ ມັນພໍແລ້ວ ຢາກວ່າຈັ່ງຊັ້ນລະ. ໂຕເຮັດບໍ່ໄດ້ລະເຊົາ ໃຫ້ຄົນອື່ນເຮັດ. ບໍ່ແມ່ນພວກເຮົາຕັ້ງເວົ້າຕັ້ງວ່າ ຫຼືໃສ່ຮ້າຍປ້າຍສີຫຍັງ ເຮັດບໍ່ໄດ້ລະເຊົາ ໃຫ້ຄົນອື່ນເຂົາເຮັດ ຜູ້ເຂົາທີ່ມີວິທີເຮັດ ຫຼືວ່າເຂົາມີວິທີການແນວໃດ. ນີ້ລະພໍ່ແມ່ພີ່ນ້ອງ ມັນສີມືຕ່າງກັນ ຄັນຊິເວົ້າລະ ເວົ້າຕາມນັ້ນແຫຼະຫັ້ນ ຜູ້ຄົນນີ້ເນາະ ມັນມີອັນຕ່າງກັນເດ້ ພໍ່ແມ່ພີ່ນ້ອງ. ເຫັນແລ້ວຄວາມອາດສາມາດຂອງ ສປປ ລາວ ບໍລິຫານບ້ານເມືອງປົກຄອງມາໄດ້ 50 ປີແລ້ວ ມັນມີຫຍັງແດ່ອັນດີຂຶ້ນ? ຢາກວ່າຈັ່ງຊັ້ນລະ. ອັນນີ້ແມ່ນສຽງຈົ່ມ ສຽງເວົ້າ ຄຳຄິດຄຳເຫັນຂອງປະຊາຊົນລາວຕົວຈິງແທ້ ທີ່ເວົ້າອອກມານີ້. ຄັນໄດ້ຟັງອັນນີ້ແລ້ວ ພັກລັດລະຊິອອກວິທີແນວໃດ? ຢາກວ່າຈັ່ງຊັ້ນລະ. ຂ້າພະເຈົ້າວ່າມີແຕ່ທາງດຽວນີ້ລະ ປ່ຽນແຫຼະ ປ່ຽນເອົາຜູ້ດີ ເອົາຄົນຜູ້ໃດມາເຮັດ ເອົາຄົນທີ່ມີຄວາມຮູ້ຄວາມສາມາດ ມີປະສົບປະການ ຮຽນຮູ້ໄດ້ແທ້ ຈັ່ງເອົາມາເຮັດ. ຂ້າພະເຈົ້າເຄີຍເວົ້າເຄີຍວ່າແລ້ວ ໂຕບໍ່ຮູ້ບໍ່ເຫັນ ຫຼືວ່າບໍ່ປະສົບປະການນີ້ ບໍ່ຄວນເຮັດ. ບໍ່ຄວນເຮັດ. ບັດມັນມີບັນຫາມາແລ້ວ ໃຜຊິມິດຢູ່ ມັນບໍ່ໄດ້ເດ້ ພໍ່ແມ່ພີ່ນ້ອງ. ນີ້ລະລະບອບຜະເດັດການ ໃຜເວົ້າຫຍັງບໍ່ໄດ້ ໃຜເວົ້າຫຍັງບໍ່ໄດ້ ໃຜຊິແກ້ໄຂຫຍັງບໍ່ໄດ້ ເອົາອຳນາດຜູ້ດຽວມາຂົ່ມຂູ່. ອັນນີ້ລະເຂົາ ພວກລູກພວກຫຼານ ຫຼືວ່າພວກຄົນທີ່ມີຄວາມຮູ້ປັນຍານີ້ ເຂົາກໍໜີເດ້ ພໍ່ແມ່ພີ່ນ້ອງ. ເຂົາໜີໄປຊອກ ໄປບ່ອນໃໝ່ ຫາຢູ່ຫາກິນ ທຳມາລ້ຽງຊີວິດກັນດີອັນໃໝ່. ກໍຍ້ອນຫຍັງ? ກໍຍ້ອນວ່າພາກລັດແຫຼະ ການເຈົ້າຄຸ້ມຄອງບໍລິຫານ ເຈົ້າເຮັດບໍ່ໄດ້ ເຈົ້າເຮັດບໍ່ເປັນ ເຈົ້າອ່ອນແອ. ຢາກວ່າຈັ່ງຊັ້ນລະ. ເອົາ ຂ້າພະເຈົ້າກໍ ສຳລັບພາກນີ້ ຂ້າພະເຈົ້າສະຫຼຸບຄືແນວນັ້ນ. ຜູ້ໃດຊິມີຈະສະຫຼຸບຫຍັງແດ່ຕອນນີ້? ທ່ານຈັນສີມີຫຍັງບໍ່? ເອົາ ກໍຢາກຂໍເສີມເພີ່ມໜ້ອຍໜຶ່ງເນາະ. ທາງປະຊາຊົນຫັ້ນ ເຂົາເຈົ້າຄອມເມັນມາ ແລ້ວກໍໃຫ້ຄວາມຄິດຄວາມເຫັນມາ ກໍຖືກຕ້ອງແລ້ວ. ຖ້າວ່າປະຊາຊົນລາວມີຄວາມນຶກຄິດຄືເຂົາເຈົ້າ ທີ່ວ່າເຂົາເຈົ້າໃຫ້ຄວາມມາ ອັນຕິຊົມ ຫຼືວ່າໃຫ້ຄວາມແນະນຳຂອງພັກຂອງລັດມາຫັ້ນ ກໍຕິດໜີ້ຕິດສິນ ຄ່າໄຟຟ້າ ຄ່ານັ້ນ ມັນກໍມະຫາສານຢູ່ແລ້ວ. ແຕ່ວ່າທາງພັກທາງລັດເພິ່ນກໍວ່າ ປະເທດລາວບໍ່ຄືປະເທດອື່ນ ເປັນໜີ້ເປັນນັ້ນ ບໍ່ມີວິທີຊິເຮັດຫຍັງ ມີແຕ່ຊິຫາເອົາຊັບພະຍາກອນຂອງຊາດນັ້ນໄປຂາຍມາໃຊ້ໜີ້ເຂົາ. ຂາຍຈັ່ງຂາຍເທົ່າໃດ ມັນກໍໃຊ້ບໍ່ໝົດຈັກເທື່ອ ຂາຍເທົ່າໃດມັນກໍໃຊ້ບໍ່ໝົດຈັກເທື່ອ. ມັນເປັນຫຍັງເປັນແນວນັ້ນ? ຖ້າວ່າເອົາໄປຂາຍແລ້ວ ເຂົາກໍເອົາມາແບ່ງສັນປັນສ່ວນກັນໃນພັກໃນພວກເຂົາ ຂອງເຂົາເອງຫັ້ນເອງ. ອັນນີ້ມັນກໍແມ່ນຊິຂາຍໝົດປະເທດຫັ້ນ ມັນກໍໃຊ້ໜີ້ເຂົາບໍ່ພໍ. ຖ້າວ່າພວກສະໝອງບໍ່ມີ ເຮັດຄວາມຄິດຄວາມເຫັນເພື່ອປະເທດຊາດບ້ານເມືອງນີ້ ແປວ່າເຂົາເຈົ້າເຮັດມາ ໄດ້ເງິນມາ ເຂົາເຈົ້າກໍໄປແບ່ງສັນປັນສ່ວນກັນ. ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງລາວ ລູກຫຼານທີ່ເກີດໃໝ່ໃຫຍ່ລຸນວ່າ ຊິຂາຍໝົດປະເທດໄປໃຊ້ໜີ້ເຂົາກໍບໍ່ພໍ ເພາະວ່າໜີ້ໄດ້ຂາຍມາຫັ້ນ ມັນບໍ່ມີເອົາເງິນມາໃຊ້ໜີ້ເຂົາໝົດ ເພາະວ່າເງິນມັນແບ່ງໄວ້ ແບ່ງສັນປັນສ່ວນກັນ. ຖ້າວ່າເຮັດແທ້ທຳຈິງຫັ້ນ ຂາຍ ບໍ່ໜຶ່ງຫຼືສອງບໍ່ ແລ້ວມັນກໍມີເງິນມາໃຊ້ໜີ້ຂອງເຂົາເຈົ້າແລ້ວ. ອັນນີ້ມັນກໍ ຖ້າວ່າເຮັດເປັນ, ຖ້າວ່າເຮັດບໍ່ເປັນ ແລ້ວກໍເອົາເງິນໄປແບ່ງສັນປັນສ່ວນກັນ ແລ້ວມັນຂາຍໝົດປະເທດກໍບໍ່ພໍ. ເຂົາເຈົ້າຂໍໃຫ້ຄວາມຄິດຄວາມເຫັນແດ່ເນາະ. ເອົາ ຂອບໃຈ. ຂ້າພະເຈົ້າຢາກເພີ່ມເຕີມແດ່ ອັນນີ້ມີຂໍ້ມູນເພີ່ມເຕີມມາ ການຟ້ອງຮ້ອງຢູ່ສານສິງກະໂປນີ້ ທາງຈີນນີ້ ເຂົາເຈົ້າມີຍຸດທະສາດຍາວເດ້ ເຂົາເຈົ້າຮູ້ຈັກເດ້. ຂ້າພະເຈົ້າຈະເລົ່າໃຫ້ຟັງວ່າເຫດຜົນມັນເປັນແນວໃດ. ການເປັນໜີ້ສິນນີ້ ເຖິງແມ່ນລັດວິສາຫະກິດລາວເປັນເຈົ້າການ ຫຼືທາງດ້ານກົດໝາຍຮັບຜິດຊອບກໍຕາມ, ແຕ່ວ່າອັນນີ້ຕ້ອງເປັນວຽກຮັບຜິດຊອບຂອງລັດຖະບານ, ແຕ່ລັດຖະບານລາວຖືເບົາ ບໍ່ໃຫ້ຄວາມສຳຄັນ ເພາະວ່າ ສປປ ລາວເປັນຄົນເຄີຍໂຕມາແລ້ວ ຄິດວ່າບໍ່ຮູ້ບໍ່ເຫັນບໍ່ຈັກ ມັນຈະໝົດໄປເອງ ແລ້ວກໍມິດງຽບໄປເອງ. ທີ່ຜ່ານມາ ດັ່ງກໍລະນີຕ່າງໆ ທີ່ລາວຖືກສາກົນປະທ້ວງຖາມ ແຕ່ລາວປະຕິເສດ ບໍ່ຮູ້ບໍ່ເຫັນບໍ່ຈັກ. ຕົວຢ່າງການຟ້ອງເດີ ກໍລະນີ ຈື່ໄດ້ບໍ່ ທ່ານແມ່ກົກແພງດີ ສະຫວັນກາຊິໂນ ຟ້ອງກັນຢູ່ອັນນ່າ ຈາກບໍລິສັດຈີນ ຢູ່ນະເມືອງມາເກົາເດ້ ຂອງຈີນເດ້. ເຂົາຟາຍອັນລໍສູດ ອັນນ່າ ຟ້ອງຢູ່ກຸງນິວຢອກເດ້. ດຽວນີ້ກໍບໍ່ຮູ້ຈັກວ່າຕັດສິນໃຈກັນ ຕັດສິນໄປແນວໃດ ມິດໄປເລີຍ. ກໍລະນີອື່ນກໍກໍລະນີສົມບັດ ສົມພອນ ແລະ ກໍລະນີນັກຕໍ່ສູ້ປົກປ້ອງສິດທິມະນຸດ ລູກຫຼານຂອງພວກເຮົາຫາຍສາບສູນໄປ ສາກົນຖາມກໍບໍ່ມີ ບໍ່ຮູ້ຈັກ ບໍ່ຮູ້ ບໍ່ເຫັນ ບໍ່ຈັກ ບໍ່ຕອບ. ກໍລະນີໃໝ່ໆນີ້ ກໍລະນີກ່ຽວກັບນັກທ່ອງທ່ຽວຄົນຕ່າງປະເທດສາກົນ ດື່ມເຫຼົ້າ ເຫຼົ້າເບື່ອເສຍຊີວິດຫ້າຄົນ ກໍຄະດີດັ່ງກ່າວນີ້ກໍບໍ່ອອກບໍ່ເຂົ້າອີກນີ້ ກໍແນວດຽວກັນ. ບັດຟ້ອງມາ 555 ລ້ານນີ້ ເພິ່ນຊິວ່າຈັ່ງໃດ? ຄະດີກຳ ຕະກຳຕ່າງໆ ທີ່ຄະນະລັດຖະບານລາວ ຄະນະກຳອຳນາດລາວສ້າງຂຶ້ນນີ້ກໍ ເຂົາຄິດວ່າມັນຊິແລ້ວໄປ ເຂົາເຄີຍໂຕຫັ້ນນະ. ອັນນີ້ນີ້ສຳຄັນໃດ໋ ເລື່ອງໂຕນີ້. ການຟ້ອງຮ້ອງຂຶ້ນຂອງຄ່າໄຟຟ້າຢູ່ສານສິງກະໂປນີ້ ແມ່ນເກີດຂຶ້ນໂດຍເຈດຕະນາໂດຍກົງຂອງລັດຖະບານຈີນ, ລັດຖະບານໂລດຈີນທີ່ເບື່ອໜ່າຍນະ ກັບ ສປປ ລາວນີ້. ຈື່ໄດ້ບໍ່? ມີປີໜຶ່ງ ຮອງລັດຖະມົນຕີຕ່າງປະເທດຂອງສິງກະໂປ ສະເໜີກ່ຽວກັບເລື່ອງອາຊຽນ, ເຂົາສະເໜີໄລ່ໃຫ້ລາວອອກຈາກອາຊຽນເດ້. ຍ້ອນຫຍັງ? ທ່ານຜູ້ຕິດຕາມລາຍການຂອງພວກເຮົາ, ຂ້າພະເຈົ້າເວົ້າໄດ້ເດີ, ຂ້າພະເຈົ້າມີຂໍ້ມູນ. ຍ້ອນລາວເປັນປະເທດທີ່ສໍ້ໂກງສໍ້ລາດບັງຫຼວງຫຼາຍທີ່ສຸດ. ຢືມເງິນແລ້ວກໍບໍ່ຈ່າຍ, ເງິນນັ້ນລັກໄປແລ້ວຈ່າຍໄປແລ້ວ, ເອົາໄປຝາກໄວ້ທະນາຄານສິງກະໂປຫັ້ນ ດຽວນີ້ນະ. ເຂົ້າໃຈແລ້ວບໍ່? ຈຳນວນພັນໆລ້ານໃດ໋. ບາດນີ້ນີ້ຈີນຟ້ອງສານນີ້ ເປັນຫຍັງເຂົາບໍ່ຟ້ອງຢູ່ປະເທດຈີນ? ເຂົາບໍ່ຟ້ອງຢູ່ສິງກະໂປ, ເຂົາບໍ່ຟ້ອງຢູ່ສິງກະໂປ ເພາະວ່າຈີນນັ້ນມີຂໍ້ມູນກ່ຽວກັບການສໍ້ລາດບັງຫຼວງ ເງິນອັນນັ້ນ ດຳເງິນກັນ ອັນສໍ້ໂກງຕ່າງໆ ທີ່ຜູ້ນຳລາວປັດຈຸບັນນີ້ ຄະນະຂອງເຂົາເອົາມາຝາກກອງໄວ້ຢູ່ໃນທະນາຄານສິງກະໂປຫັ້ນ. ເວລາໃດສານຂອງສິງກະໂປຕັດສິນໃຫ້ລາວໃຊ້ຄືນ, ເພິ່ນບໍ່ມີເງິນໃຊ້, ເຂົາຊິຍຶດເອົາເງິນຈຳນວນດັ່ງກ່າວນັ້ນແລ້ວ. ທ່ານມັນກໍແພງດີ, ທ່ານຈັນສີ ໃຫ້ເຂົ້າໃຈເດີ, ນີ້ແມ່ນກົດໝາຍຂອງໂລກ. ລາວຊິວ່າຈັ່ງໃດ ຂ້ອຍບໍ່ຮູ້ບໍ່ເຫັນບໍ່ຈັກ, ກໍສຸດແຕ່ຂອງເພິ່ນແລ້ວ. ອັນນີ້ລະຄວາມອັບປີ ຄວາມຊົ່ວຮ້າຍ ທີ່ຄະນະກຳອຳນາດໃນລາວປັດຈຸບັນນີ້ໄດ້ສ້າງຂຶ້ນ. ຂ້າພະເຈົ້າມີຄຳສຸດທ້າຍເສີມໃສ່, ອັນນີ້ເປັນຄວາມຈິງໃນທາງດ້ານກົດໝາຍສາກົນ. ລາວຄິດວ່າລາວຊິແລ່ນໜີອອກຈາກກົດໝາຍສາກົນໄດ້, ບໍ່ປະຕິບັດໄດ້. ເໝືອນດຽວກັບໃນຄາວສົງຄາມເຢັນ ທີ່ເພິ່ນເຂົ້າມາຍຶດອຳນາດຫັ້ນນະ. ດຽວນີ້ກົດໝາຍບໍ່ໄດ້ເປັນຊັ້ນແລ້ວ. ເຜີໆນີ້ພວກເພິ່ນເອງຫັ້ນ ຈະມີຊື່ຂຶ້ນຢູ່ໃນລາຍຊື່ບັນຊີຂອງຕຳຫຼວດ Police International ເດີ Interpol International Police Interpol ຖືກຄວ່ຳບາດເດ້. ອັນນີ້ກໍເວົ້າໃຫ້ທ່ານຜູ້ຊົມຟັງແລ້ວກໍເຂົ້າໃຈນຳກັນ ແລະ ສິ່ງທີ່ເຮົາຈະຕ້ອງເບິ່ງແບບເຝົ້າລໍເບິ່ງ ເພິ່ນຊິແກ້ໄຂບັນຫານີ້ຕົກໄດ້ແນວໃດ. ຂ້າພະເຈົ້າຢ້ານຫຼາຍ ຢ້ານໃຫ້ຈີນມັນເຂົ້າມາຍຶດເອົາແລ້ວ ເບິດລະ. ເທົ່ານັ້ນລະ ຕໍ່ໄປ ບັດນີ້ ເອົາ ກະເຂົ້າໄປພາກທີສອງເນາະ ພາກສຸດທ້າຍ ເຮົາກະຊິມາວິເຄາະກັນເບິ່ງວ່າປານໃດເນາະ ແຕ່ວ່າຢາກໃຫ້ຟັງຄລິບຊະກ່ອນ ແລ້ວເຮົາຊິມາວິເຄາະກັນ ຟັງຄລິບເບິ່ງໜ້ອຍໜຶ່ງເນາະ. ເຈົ້າ. ເຮົາໄດ້ແຕ່ນາມປະທຳ ແຕ່ຮູບປະທຳບໍ່ໄດ້. ປະກາດໄປແລ້ວ ບ້ານພັດທະນາກັບບ້ານບໍ່ພັດທະນາມັນຄືກັນ. ຢາກໄດ້ຄົນງານໄປອ້າງວ່າເຮົາເຮັດໄດ້. ອັນນີ້ມັນເປັນຕາໜ້າອາຍແທ້ໆ. ສປປ ລາວ ປະກາດຮັບຮອງໃຫ້ນະຄອນຫຼວງພະບາງເປັນເມືອງພົ້ນທຸກ, ເປັນນະຄອນທີ່ມີຄວາມເຂັ້ມແຂງຮອບດ້ານ, ແຕ່ຖືກກະແສສັງຄົມວິພາກວິຈານວ່າເປັນການສ້າງພາບເພື່ອເອົາຜົນງານ, ເຊິ່ງຂັດກັບສະພາບຄວາມເປັນຈິງທີ່ປະຊາຊົນຈຳນວນຫຼາຍຍັງຈົມຢູ່ກັບຄວາມທຸກຈົນ. ໃນວັນທີ 3 ມີນາ ປີ 2025 ທີ່ຜ່ານມາ, ສປປ ລາວ ໄດ້ຈັດພິທີປະກາດຮັບຮອງໃຫ້ນະຄອນຫຼວງພະບາງເປັນນະຄອນທີ່ພົ້ນທຸກຢ່າງເປັນທາງການ, ພາຍຫຼັງໄດ້ຮັບການຮັບຮອງຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໃນວັນທີ 11 ພະຈິກ ປີ 2024 ທີ່ຜ່ານມາ, ໂດຍໃນພິທີມີທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີທ່ານ ຄຳຂັນ ຈັນທະວີສຸກ ເຈົ້າແຂວງຫຼວງພະບາງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂດຍໃນພິທີມີການລາຍງານເຖິງສະພາບຂອງນະຄອນຫຼວງແຫ່ງນີ້ໃນຕອນໜຶ່ງວ່າ, ພາຍໃຕ້ການນຳພາຊີ້ນຳຂອງພັກລັດຖະບານ ໃນໄລຍະທີ່ຜ່ານມາ, ຫຼວງພະບາງໄດ້ຮັບການພັດທະນາຢ່າງຕໍ່ເນື່ອງ, ໂຄງລ່າງພື້ນຖານກໍໄດ້ຮັບການພັດທະນາເປັນຢ່າງດີ, ເຮັດໃຫ້ສັງຄົມມີຄວາມສະຫງົບສຸກ, ເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍໂຕຢ່າງຕໍ່ເນື່ອງ, ຄຸນນະພາບຊີວິດຂອງປະຊາຊົນໄດ້ຮັບການປັບປຸງດີຂຶ້ນ. ການເມືອງແນວຄິດຂອງປະຊາຊົນແມ່ນມີຄວາມສາມັກຄີໜັກແໜ້ນ, ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກລັດຖະບານ. ມາຮອດປັດຈຸບັນ, ຜ່ານການກວດກາ ແລະ ຜ່ານການປະເມີນ ພົບວ່າທົ່ວນະຄອນຫຼວງມີໝູ່ບ້ານທີ່ຫຼຸດພົ້ນອອກຈາກຄວາມທຸກຈົນແລ້ວລວມ 98.26 ເປີເຊັນ, ມີໝູ່ບ້ານທີ່ພັດທະນາແລ້ວລວມ 94.78 ເປີເຊັນ, ເຊິ່ງທຸກໝູ່ບ້ານແມ່ນຜ່ານການປະເມີນ ແລະ ໄດ້ຮັບການຮັບຮອງຕາມເງື່ອນໄຂການສ້າງເມືອງພົ້ນທຸກ, ການສ້າງນະຄອນເຂັ້ມແຂງຮອບດ້ານຂອງພັກລັດຖະບານ ໂດຍທ່ານນາຍົກລັດຖະມົນຕີ ໃນວັນທີ 11 ພະຈິກ ປີ 2024 ທີ່ຜ່ານມາ. ຢ່າງໃດກໍຕາມ, ຕໍ່ກັບເລື່ອງນີ້, ເມື່ອໄປເບິ່ງສະພາບໂຕຈິງ, ຫຼາຍຝ່າຍກໍຍັງວິພາກວິຈານວ່າ ການປະກາດຮັບຮອງໃຫ້ເຂດໃດເມືອງໃດກາຍເປັນເມືອງພົ້ນທຸກ ຕາມທີ່ຊີ້ນຳຂອງພັກລັດຖະບານນັ້ນ ແມ່ນເປັນພຽງເຄື່ອງມືໃນການປະກາດຮັບເອົາຜົນງານຂອງບັນດາການນຳໃນພັກລັດຖະບານລາວເທົ່ານັ້ນ, ເພາະໃນສະພາບໂຕຈິງ, ຊີວິດການເປັນຢູ່ຂອງປະຊາຊົນຈຳນວນຫຼາຍນັ້ນ ແມ່ນຍັງຈົມຢູ່ກັບຄວາມທຸກຈົນ, ບໍ່ມີການປ່ຽນແປງໄປໃນທິດທາງທີ່ດີຂຶ້ນ. ຕໍ່ກັບເລື່ອງນີ້, ທ່ານ ຄຳຜອງ ແສງສະຫວັນ ໂອເຄ ພໍ່ແມ່ກັບພີ່ນ້ອງກໍຊິໄດ້ຟັງຄລິບໄປແລ້ວ. ຄັນຊິເວົ້າແລ້ວ ເລື່ອງນີ້ກໍແມ່ນວ່າ ສປປ ລາວນີ້ສ້າງພາບ ເພື່ອເອົາ ສ້າງພາບຫຼອກຫຼອນກໍແມ່ນ ສ້າງພາບເໜືອກວ່າຄວາມເປັນຈິງ ເວົ້າງ່າຍໆຊະ. ເພື່ອຫຍັງ? ເພື່ອຢາກເອົາຜົນງານ ພໍ່ແມ່ພີ່ນ້ອງ. ແລ້ວເພິ່ນກໍມາເວົ້າເມືອງຫຼວງພະບາງນີ້ ເລື່ອງເວົ້າອັນນີ້ແມ່ນນາຍົກສອນໄຊພຸ້ນເດ້ ເປັນຜູ້ເວົ້າລາຍງານວ່າເມືອງຫຼວງພະບາງດຽວນີ້ພົ້ນທຸກພົ້ນຍາກ ຊີວິດການເປັນຢູ່ນີ້ດີຂຶ້ນເບິດແລ້ວ. ບັດນີ້ທັງ ສສຊ ສສສ ເຂົາເຈົ້າກໍເອົາມາເວົ້າວິຈານ ມັນບໍ່ແມ່ນແນວນັ້ນ ເວົ້າເອົານະ ນັ້ນຊື່ໆ ເວົ້າເພື່ອຢາກເອົາຜົນງານຊື່ໆ ແລະ ພະນັກງານພວກເຮັດນີ້ຄືກັນ ຢາກໄດ້ໜ້າໄດ້ຕາຊື່ໆ. ອັນນີ້ລະເຂົາຮ້ອງວ່າສ້າງພາບລັກເໜືອກວ່າຄວາມເປັນຈິງ. ຄັນຊິເວົ້າລະຕົວະກໍບໍ່ແມ່ນລະ ຕົວະວ່າປະຊາຊົນເຂດນັ້ນວ່າໝົດຄວາມທຸກຍາກ ລະອອກຈາກຄວາມທຸກຍາກໄດ້ແລ້ວ ຊີວິດການເປັນຢູ່ຮັ່ງມີດີໄດ້ແລ້ວ. ຂ້າພະເຈົ້າຟັງມານີ້ກໍບໍ່ເຫັນອັນໃດທີ່ວ່າປະຊາຊົນເຂົາຊິພໍໃຈ ຫຼືວ່າພົ້ນຈາກຄວາມທຸກຍາກ ເປັນເວົ້າຊື່ໆ ພໍ່ແມ່ພີ່ນ້ອງ. ອັນນີ້ລະເຂົາຮ້ອງວ່າລະບອບຂີ້ຕົວະກັນ ຕົວະກັນໄປແຕ່ລະມື້ແຕ່ລະວັນ ທີ່ມັນເປັນເອົາບໍ່ ພໍ່ແມ່ພີ່ນ້ອງ. ອັນນີ້ລະຟັງແລ້ວມັນ ໂອ້ ມັນໂພດ ພໍ່ແມ່ພີ່ນ້ອງ. ນີ້ລະ ເຮົາຢາກເອົາ ມາເປີດເຜີຍໃຫ້ພໍ່ແມ່ພີ່ນ້ອງລາວຟັງນຳກັນ. ເປັນຈັ່ງຊີ້ມັນຊິເປັນບ້ານເປັນເມືອງຢູ່ບໍ່? ຢາກວ່າຈັ່ງຊັ້ນແຫຼະ. ໃຜກໍຮູ້ນຳກັນ ປະຊາຊົນລາວເຂົາເຈົ້າເຂົ້າໃຈດີທີ່ສຸດສະພາບຕົວຈິງ ເຂົາເຈົ້າຢູ່ຫັ້ນ ຢາກວ່າຈັ່ງຊັ້ນແຫຼະ. ອັນນີ້ແຫຼະພໍ່ແມ່ພີ່ນ້ອງ ອັນຈັ່ງຊັ້ນກໍຍັງຊ່າງເຮັດເນາະ ຊິເຊື່ອໝັ້ນຢູ່ວ່າການນຳພາອັນສະຫຼາດສ່ອງໃສຂອງເພິ່ນຫັ້ນ. ລະບອບມັນມີລະບອບເວົ້າຫຼາຍຂີ້ຕົວະນະ ພໍ່ແມ່ພີ່ນ້ອງ. ຜູ້ໃດເວົ້າໃຫ້ບໍ່ໄດ້ ອັນໃດ ອັນແນວທາງລົບຂອງເພິ່ນນີ້ໄປເວົ້າບໍ່ໄດ້ ແຕະຕ້ອງບໍ່ໄດ້ ລະເພິ່ນກໍບໍ່ໃຫ້ເວົ້າຈັກເທື່ອເດ້. ອັນໃດທີ່ວ່າພັກລັດເຮັດບໍ່ໄດ້ ຫຼືວ່າແນວຕົງກັນຂ້າມ ຈຸດອ່ອນບໍ່ໃຫ້ເວົ້າ. ນີ້ລະພໍ່ແມ່ພີ່ນ້ອງລາວກໍເຂົ້າໃຈດີເບິດແລ້ວ ເວົ້າບໍ່ໄດ້. ມັກຢູ່ວ່າລະບອບອັນນີ້ ລະບົບນີ້ ຢາກວ່າຈັ່ງຊັ້ນແຫຼະ. ອັນນີ້ມັນຊິເປັນບ້ານເປັນເມືອງນີ້ລະ. ເຮົາເຫັນອັນນີ້ລະ ເຮົາຈຶ່ງມາເວົ້າມາວ່າ ຢາກໃຫ້ພໍ່ແມ່ພີ່ນ້ອງລາວຕື່ນໂຕ. ຖ້າເຮົາບໍ່ປ່ຽນປະຕິຮູບ ປ່ຽນລະບອບການເມືອງໃໝ່ ສ້າງສາພັດທະນາໃໝ່ນີ້ບໍ່ໄດ້ ອະນາຄົດກໍຄືເກົ່າແຫຼະ ນັບມື້ຊິລົ້ມຈົມໄປ ບໍ່ເຫັນຫຍັງດີຂຶ້ນ ມືດມົນເດ້ພໍ່ແມ່ພີ່ນ້ອງ. ດຽວຄືນຫຼັງລອງດູ ເອົາ ອັນໃດດີຂຶ້ນ? ບໍ່ແມ່ນເຮົາຊິໄປແລ່ນນຳອັນຫໍໂຮງຕ່າງໆເດ້ ອັນຫໍໂຮງຕ່າງໆ ອັນທະນາຄານ ອັນບິນດິງບໍ່ ເຮືອນສອນຕ່າງໆ ອັນມີແຕ່ຂອງຄົນຕ່າງປະເທດເບິດ. ຫຼຽວໄປກໍຈະມີແຕ່ທຸລະກິດຂອງຄົນຈີນເບິດເດ້ ເຕັມບ້ານເຕັມເມືອງຢູ່ຫັ້ນ. ມີແຕ່ຂອງຄົນຈີນເດ້ ໂຕຈີນເບິດເດ້ ມາເຮັດວ່າຫັ້ນ ຂອງໂຕຈີນ ໂຕຫວຽດເບິດ ໂຕຫວຽດນາມເບິດ ເຂົາມາຫາຢູ່ຫາກິນຢູ່ໃສ ຂອງຄົນລາວຢູ່ຫັ້ນ. ອັນໃດວ່າຊິສະຫຼາດສ່ອງໃສ ເວົ້າເອົາຊື່ໆ ພໍ່ແມ່ພີ່ນ້ອງ. ອັນນີ້ລະມັນໂພດແລ້ວ ບໍ່ແມ່ນວ່າພວກເຮົາໂຈມຕີ ເຮົາຕ້ອງເອົາຄວາມຈິງໄປເວົ້າ. ຕາບໃດເພິ່ນເວົ້າຢູ່ ເຫັນບໍ່ ຂ້າພະເຈົ້າຍັງຈື່ຢູ່ເດ້ ນາຍົກພັນຄຳນີ້. ຄັນເຮົາບໍ່ເວົ້າຄວາມຈິງນີ້ ພວກເຮົາມີແຕ່ຍໍ້ກັນ ຈັກໜ້ອຍພວກເຮົາຊິຕາຍ ເພິ່ນວ່າ. ຂ້າພະເຈົ້າຍັງຈື່ຢູ່ນະ ເຈົ້າຍ້ອງຂ້ອຍຍ້ອງ ຫຼືວ່າເຮັດເອົາແຕ່ຜົນງານ ຢາກເອົາແຕ່ຜົນງານ ຈັກໜ້ອຍລະເຮົາຊິຕາຍ ເພິ່ນກໍເວົ້າກັນ. ຄັນເວົ້າຕາມເຂົາເວົ້າ ມັນແມ່ນແທ້ ພໍ່ແມ່ພີ່ນ້ອງ. ແມ່ນແລ້ວຫວາ. ນີ້ແຫຼະ ມັນຟັງແລ້ວມັນອົດບໍ່ໄດ້ລະ ຈຶ່ງອອກມາເວົ້າມາວ່ານຳກັນ ພໍ່ແມ່ພີ່ນ້ອງ. ເວົ້າລະ ເວົ້າຫຼາຍໆ ເວົ້າຢູ່ບໍ່ເຊົາແຫຼະ ໃຫ້ມັນຮອດຫູຮ້ອນຫູກັນນຳພຸ້ນລະ ຮອດຜູ້ນຳລັດຖະບານພຸ້ນລະ. ເຮົາຢາກໃຫ້ເພິ່ນປ່ຽນແປງເລີຍ ແນ່ໆ ຢາກວ່າຈັ່ງຊັ້ນລະ. ຄືເວົ້າຜ່ານມາຫຼາຍຄົນນີ້ ພວກເຈົ້າມີແຕ່ເວົ້າ ມາເຮັດແມ້ ເພິ່ນວ່າອີກ. ພວກເຮົານີ້ໄປເຮັດແທ້ ແຕ່ວ່າຕ້ອງສ້າງອັນນັ້ນແມ້ ສ້າງອັນນະໂຍບາຍຂຶ້ນແມ້ ຮັບປະກັນ ຫຼືເຮັດແນວໃດຊິມີໃຫ້ພວກລາວນອກນັ້ນໄປເຂົ້າຮ່ວມ. ເຮົາກໍເວົ້າຫຼາຍເທື່ອຢູ່ ບໍ່ເຫັນເພິ່ນເຮັດ ບໍ່ເຫັນນັ້ນອີກ. ມັນຕ້ອງມີການຮັບປະກັນໃນການຊີວິດການເປັນຢູ່ຂອງພວກເຂົາ ຂອງເຂົາຊິໄປເຮັດໄດ້ຊ່ອຍໄດ້ນີ້ ບໍ່ແມ່ນຊິລໍ້ຂ້າກັນໄປຕາຍ ຄືຂ້າພະເຈົ້າເຄີຍເວົ້າຫຼາຍເທື່ອ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ເຮົາມັນຕ້ອງຊອກຄົນ ເອົາຄົນທີ່ວ່າມີເຮັດໄດ້. ຄົນລາວມັນເຮັດໄດ້ຢູ່ນະ ພໍ່ແມ່ພີ່ນ້ອງ. ເຮົາເບິ່ງທຸກສິ່ງທຸກຢ່າງນີ້ ມັນເຮັດເປັນໄປໄດ້ ຄັນຕັ້ງເຮັດກັນແທ້ນີ້ ທຸກສິ່ງທຸກຢ່າງນີ້ ເຮົາຕ້ອງເອົາອັນນ່າ ບໍ່ແມ່ນຊິເອົາອຳນາດມານັ້ນກັນເຮັດ ເອົາຄວາມເປັນຈິງ ເອົາຄວາມຮູ້ ຄວາມສາມາດ ສະໝອງປັນຍານີ້ນະເຮັດນະ ພໍ່ແມ່ພີ່ນ້ອງ. ມັນຈັ່ງຊິເຮັດບໍ່ໄດ້. ຫຼຽວແມ້ຫຼຽວຄືນຫຼັງ ແຕ່ກ່ອນ 75 ກັບດຽວນີ້ ໂອ້ ຢາກວ່າຈັ່ງຊັ້ນແລ້ວ. ໃນຍຸກນັ້ນເຫັນບໍ່ ບ້ານເຮົານີ້ບໍ່ມີບັນຫາຫຍັງຈັກອັນ ພໍ່ແມ່ພີ່ນ້ອງ. ຢາກວ່າຈັ່ງຊັ້ນແຫຼະ. ກໍຍ້ອນຫຍັງ? ກໍຍ້ອນການນຳຂອງລັດຖະບານນີ້ແຫຼະ. ເປັນລັດຖະບານພາກັນນຳ ເຮັດຈັ່ງໃດຊິພັດທະນາປະຊາຊົນນັ້ນຊິມີຢູ່ມີກິນ ອະນາຄົດອັນດີ. ເຮົາຈຶ່ງວ່າປະເທດຈະເລີນ. ຫຼາຍຄົນນີ້ວ່າ ໂອ້ຍ ມຶງມາເບິ່ງແດ່ ດຽວນີ້ປະເທດລາວນີ້ ມຸງເຂົ້າການນີ້ໄປບໍ່ໄດ້ ລົດເຕັມເບິດ. ແມ່ນແທ້ ຢູ່ໃສລະ ຢາກຖາມຄືນວ່າຢູ່ໃສ? ແຕ່ວ່າປະຊາຊົນບໍ່ມີລາຍໄດ້ ບໍ່ມີວຽກເຮັດ ມັນບໍ່ມີວຽກເຮັດແລ້ວ ມັນກໍບໍ່ມີລາຍໄດ້ແຫຼະ ພໍ່ແມ່ພີ່ນ້ອງ. ມັນສຳຄັນຢູ່ຫັ້ນ ອັນໃດຮັບປະກັນ ມັນຕ້ອງມີວຽກໝັ້ນຄົງ ອາຊີບທີ່ໝັ້ນຄົງແນ່ນອນ ມັນຈຶ່ງຄ່ອຍໄດ້ ມັນຈຶ່ງຄ່ອຍເປັນຢູ່ ອັນຢູ່ໃສຄືກັນໝົດລະ. ມັນຢູ່ເລື່ອງອັນນັ້ນນີ້ລະ ເລື່ອງລາຍໄດ້ ເລື່ອງອາຊີບທີ່ໝັ້ນຄົງນີ້ລະ. ຂ້າພະເຈົ້າຢາກວ່າຈັ່ງຊັ້ນ. ເອົາ ຂ້າພະເຈົ້າຂໍໂຈະໃຫ້ທ່ານຈັນສີເພີ່ມ. ຂໍຂອບໃຈທ່ານໄມໂກ ເວົ້າມາກະເລື່ອງຫຼວງພະບາງເປັນເມືອງທີ່ວ່າມໍລະດົກຂອງໂລກ ແລ້ວກໍເມືອງພົ້ນທຸກພົ້ນຍາກພົ້ນນັ້ນ ເປັນເມືອງຈະເລີນຮຸ່ງເຮືອງສີວິໄລ ແລ້ວກໍແປວ່າບໍ່ມີປະເທດ ເມືອງໃດທີ່ຈະຈະເລີນຄືກັນ. ແປວ່າຄວາມເວົ້າຄວາມວ່າຂອງເພິ່ນຫັ້ນມັນງາມຫຼາຍ ແຕ່ວ່າປະຊາຊົນຢູ່ໃນເຂດນັ້ນ ເຂົາເຈົ້າກໍເປັນທຸກເປັນຍາກ ຮ້ອງໂຮໂຄສະກາຢູ່ວ່າຖະໜົນຫົນທາງບໍ ເຮືອນຊານບ້ານຊ່ອງເຂົາເຈົ້າ ການຫາຢູ່ຫາກິນກໍ ມັນກໍບໍ່ມີຫຍັງ. ອັນນີ້ໄປເວົ້າໃຫ້ມີຄວາມກະຕືລືລົ້ນ ໃຫ້ປະຊາຊົນຮູ້ຂີ້ພື້ນຂີ້ໜັງໜ້າໂຕເອງ. ຄັນນາຍົກລັດຖະມົນຕີຂອງລາວພຸ້ນເດ້ ໄປເວົ້າວ່າເປັນເມືອງມໍລະດົກໂລກ ເປັນເມືອງພົ້ນທຸກພົ້ນຍາກ ເມືອງຈະເລີນສີວິໄລ ຖະໜົນຫົນທາງມັນດີ ແລ້ວກໍບ້ານເຮືອນປະຊາຊົນໄດ້ຢູ່ໄດ້ກິນດີ ເປັນພົ້ນທຸກແລ້ວ ຫຼວງພະບາງເປັນເມືອງພົ້ນທຸກແລ້ວ ແຕ່ປະຊາຊົນຢູ່ໃນເຂດນັ້ນ ເຂົາເຈົ້າວ່າຫາຢູ່ຫາກິນກໍບໍ່ໄດ້ ຖະໜົນຫົນທາງກໍບໍ່ມີ ແຕ່ຜູ້ແທນພວກນັ້ນຢູ່ໃນສະພາ ເຂົາເຈົ້າກໍບອກວ່າ ຖະໜົນຫົນທາງ ເຈັກ ເຂົາເຈົ້າມາໃຫ້ການຊ່ວຍເຫຼືອຫຼາຍລ້ານ ແລ້ວກໍລັດຖະບານລາວບໍ່ເຫັນຊ່ວຍຫຍັງເຂົາ ມີແຕ່ປະຊາຊົນນັ້ນເຮັດຖະໜົນຫົນທາງຢູ່ໃນເຂດນັ້ນ. ອັນນີ້ມັນຄວາມຈິງທີ່ວ່າຜູ້ແທນພວກນັ້ນເຂົາເຈົ້າເວົ້າຢູ່ໃນສະພາ ແຕ່ມັນ ບາງເທື່ອນາຍົກລັດຖະມົນຕີເພິ່ນວ່າ ໂອ້ຍ ເປັນເມືອງຈະເລີນຮຸ່ງເຮືອງ ແລ້ວກໍບໍ່ມີເມືອງໃດທຽບເທົ່າຫຼວງພະບາງ. ອັນນີ້ມັນກໍແມ່ນຄວາມຈິງ ຖ້າວ່າເຈົ້າໄປເຮັດແທ້ທຳຈິງ ມັນບໍ່ມີຄວາມຈິງຈັກອັນນັ້ນຕິ ແປວ່າໜ້າອາຍປະຊາຊົນ ແລ້ວກໍໜ້າອາຍຊາວຕ່າງໂລກທີ່ ຊາວໂລກທີ່ເຂົາໄປທ່ຽວໄປນັ້ນຢູ່ເຂດຫຼວງພະບາງ. ມັນບໍ່ແມ່ນວ່າມີແຕ່ລາວຫັ້ນໄປທ່ຽວ ມັນໝົດ ເກືອບໝົດໂລກນີ້ທີ່ວ່າເຂົາເຈົ້າໄປທ່ຽວ ເປັນເມືອງທ່ອງທ່ຽວກໍແມ່ນຢູ່ ແຕ່ວ່າຖະໜົນຫົນທາງມັນກໍບໍ່ເປັນລະບຽບຮຽບຮ້ອຍ ກໍບ່ອນນັ້ນກໍ ມັນກໍຍ້ອນຄວາມໂຄສະນາເຊື່ອຖື ແລ້ວກໍສ້າງພາບພົດໃຫ້ວ່າເປັນເມືອງຈະເລີນຮຸ່ງເຮືອງ ເພື່ອດຶງດູດນັກທ່ອງທ່ຽວໄປ. ຖ້າເຂົາເຈົ້າໄປເຫັນແລ້ວ ເຂົາເຈົ້າກໍໄປອອກບອກພີ່ບອກນ້ອງ ບອກຄົນຮູ້ຈັກວ່າ ບໍ່ເປັນຕາໄປເດີ ຫຼວງພະບາງມັນເປັນແນວນັ້ນແນວນີ້ ຄວາມສະອາດກໍບໍ່ມີ ບ້ານເມືອງກໍເລາະເຊາະໄປໝົດແລ້ວ ມັນກໍຊິເອົາຄວາມຈະເລີນສີວິໄລ ຄວາມຮຸ່ງເຮືອງນັ້ນມາຈາກໃສ? ອັນນີ້ໜ້າອາຍຄວາມປາກຄວາມເວົ້າຂອງຕົວເອງແດ່ ເປັນເມືອງນັ້ນແລ້ວ ທີ່ວ່າບາດເທື່ອຕົວເອງຫັ້ນໄປອັນຕ່າງປະເທດ ໄປຮ້ອງຂໍວ່າລາວຍັງເປັນທຸກຍາກ ເປັນເມືອງກັນ ປົດປ່ອຍໃໝ່ ປົດປ່ອຍໃໝ່ 50 ປີແລ້ວ ມັນຊິໃໝ່ຈັ່ງໃດ? ເສິກເສືອເໜືອໃຕ້ກໍບໍ່ມີ. ອັນນີ້ມັນຍັງຊິໄປເອົາຫາຄວາມຫຼອກຫຼໍ່ຕ່າງປະເທດ ທີ່ວ່າຢາກໃຫ້ເຂົາເຈົ້າມາຊ່ວຍເຫຼືອ. ເຂົາເຈົ້າຮູ້ແລ້ວວ່າການຊ່ວຍເຫຼືອ ສປປ ລາວຫັ້ນ ບໍ່ມີເຫດມີຜົນ ຊ່ວຍແລ້ວເຂົາເຈົ້າກໍໄປແບ່ງສັນປັນສ່ວນກັນກິນ ບໍ່ໄດ້ເຮັດວຽກບ້ານການເມືອງຫຍັງ. ອັນນີ້ມັນກໍເປັນເວລາດົນນານມາແລ້ວ ຫຼືໄປ EU ໄປປະເທດຕ່າງໆ ກໍໄປຂໍທຶນຂໍທານນຳເຂົາເຈົ້າ ເຂົາເຈົ້າຮູ້ແລ້ວ ເຂົາເຈົ້າບໍ່ໃຫ້. ແຕ່ສະໄໝກ່ອນໆຫັ້ນ ເຂົາເຈົ້າໃຫ້ເປັນຈຳນວນຫຼາຍຢູ່ ແຕ່ວ່າການສ້າງສາພັດທະນາມັນບໍ່ມີ. ແຕ່ອັນນີ້ມັນກໍເປັນຄວາມຈິງວ່າພວກລາວນອກນີ້ ເຂົາເຈົ້າຮູ້ໝົດວ່າ ທີ່ວ່າການຊ່ວຍເຫຼືອຕ່າງໆຈາກຕ່າງປະເທດ ມັນເປັນຈຳນວນຫຼວງຫຼາຍແລ້ວ. ຖ້າວ່າຫຼວງພະບາງຫັ້ນ ຖ້າວ່າເຮັດແທ້ທຳຈິງ ແປວ່າເປັນມໍລະດົກຂອງໂລກ ທັງໂລກເຂົາເຈົ້າກໍມີງົບປະມານໄປສ້າງສາພັດທະນາ ແຕ່ວ່າພັກລັດຫັ້ນບໍ່ສ້າງສາພັດທະນາໃຫ້ມັນຈະເລີນຮຸ່ງເຮືອງ ມີແຕ່ຄວາມເວົ້າຄວາມວ່າ ວ່າເປັນເມືອງພົ້ນທຸກພົ້ນຍາກ ເປັນເມືອງຮັ່ງເມືອງມີແລ້ວ. ອັນນີ້ມັນສ້າງພາບພົດໃຫ້ຕ່າງປະເທດ ຫຼືວ່າຄົນປະຊາຊົນຢູ່ໃນເຂດນັ້ນ ເຂົາເຈົ້າກໍຫົວຄວນວ່າ ຜູ້ນຳອັນລາວນີ້ບໍ່ມີສະໝອງປັນຍາ ແລ້ວກໍສ້າງສາພັດທະນາໄດ້. ນີ້ມັນເປັນຄວາມຈິງເນາະ. ເອົາ ຂໍຂອບໃຈ. ເຈົ້າ ຂອບໃຈນຳທ່ານພະຄູແພງດີ ທ່ານດີ ອັນນ່າ ຂ້າພະເຈົ້າຢາກຂໍມ້ວນທ້າຍຈັ່ງຊີ້ ບໍ່ຢາກເວົ້າຫຼາຍນະ ຢາກໃຫ້ທ່ານພະຄູແພງດີຕຽມ ຫຼັງຈາກທີ່ປະຊາຊົນນັ້ນໄດ້ຍິນຂ່າວເພິ່ນປະກາດວ່າ ປະກາດເມືອງພົ້ນທຸກ ຫຼວງພະບາງນີ້ເປັນເມືອງພັດທະນາທີ່ວ່າຖືກເອົາໃຈໃສ່ຈາກລັດຖະບານ ແລະ ພັດທະນາໄປຢ່າງສູງແລ້ວ ປະຊາຊົນພົ້ນທຸກ ໃນຈຳນວນເພິ່ນລາຍງານວ່າ ຄົນພົ້ນທຸກກໍມີຈຳນວນ 98.2 ເດ້ ທ່ານພະຄູແພງດີ ອັນຈຸດສອງເພິ່ນເອົາມາແຕ່ໃສ ຫຼັກວິທະຍາສາດຈັ່ງໃດ? ແຕ່ວ່າສຳລັບຂ້າພະເຈົ້າແລ້ວ ທ່ານຜູ້ຕິດຕາມລາຍການ ທ່ານຜູ້ຊົມທັງຫຼາຍເດີ ພວກນີ້ນະ ເຂົາຖືກອົບຮົມບົ່ມນິໄສເລື່ອງຂີ້ຕົວະນີ້ ບິດເບືອນຄວາມຈິງ ກົດຂີ່ຂົ່ມເຫງ ບິດເບືອນຄວາມຈິງ ໜ້າມືເປັນຫຼັງມື ເຂົາເຮັດມາໄດ້ເກີນກວ່າ 50 ປີແລ້ວ ເລີ່ມແຕ່ລຸ້ນພໍ່ເຂົາ ເຂົາພຸ້ນລະມາ ລຸ້ນລູກຂອງເຂົາ ມັນກໍເຂົ້າໃນເລືອດ ມັນກໍເວົ້າໜ້າຕາເສີຍຫັ້ນລະ. ເລື່ອງຄວາມພົ້ນທຸກພົ້ນຍາກນີ້ມີແທ້ ທ່ານພະຄູແພງດີ ທ່ານຈັນດີ ແມ່ນຄະນະພັກລັດຂອງເຂົາ ເຂົາມີເງິນມີຄຳ ເຂົາພົ້ນທຸກ ເຂົາໄດ້ຢູ່ດີກິນດີ ເນື່ອງຈາກວ່າເຂົາສໍ້ລາດບັງຫຼວງຢູ່ຫັ້ນ. ປະຊາຊົນສ່ວນໃຫຍ່ນັ້ນຍັງທຸກຍັງຍາກ. ເຂົາບໍ່ເຫັນບໍ່ ໜ້າອາຍບໍ່? ຢູທູບເບີນະ ລູກຫຼານໄດ້ສົ່ງອອກມານະ ມື້ລະ 10 ມື້ລະ 20 ຄລິບ ເປີດໂປງເຖິງຄວາມທຸກຍາກຂອງປະຊາຊົນລາວ ຢູ່ໃນຊົນນະບົດ ຢູ່ບົນສອກຫຼີກ ທົ່ວແຂວງຕ່າງໆ ຢູ່ໃນ ສປປ ລາວຫັ້ນນະ. ເຂົາໄດ້ ມັນຫູໜວກບໍ່? ມັນຕາບອດບໍ່? ມັນບໍ່ເບິ່ງບໍ່? ຄວາມຈິງມັນຢູ່ຫັ້ນ. ຄວາມບິດເບືອນຄວາມຈິງ ຊອຍຫອມໃສ່ປາກຕົວເອງ. ຜູ້ອື່ນນັ້ນຜິດເບິດ, ຜູ້ອື່ນນັ້ນເສຍໝົດ, ມີແຕ່ຕົວເອງເດັ່ນ, ມີແຕ່ຕົວເອງດີ. ນີ້ແຫຼະເປັນບັນຫາຈອມປອມຂອງພັກປະຊາຊົນປະຕິວັດລາວ, ຄະນະກຳອຳນາດໃນລາວປັດຈຸບັນນີ້. ຢາກໃຫ້ທ່ານຜູ້ຕິດຕາມຂອງພວກເຮົານີ້ຟັງອີກວ່າ ຫຼັງຈາກປະຊາຊົນລາວໄດ້ຍິນຄຳເພິ່ນປະກາດ ອັນອ້າງອີງຜົນງານເພິ່ນນີ້ແລ້ວ ປະຊາຊົນລາວໃນປະເທດນະ ເຂົາເຈົ້າວ່າຈັ່ງໃດ? ເອົາ ທ່ານໄມໂກ້ ເພັງດີ ເປີດດູ ໃຫ້ຄົນໃນໂລກນີ້ເປັນລ້ານໆ ຮ້ອຍໆລ້ານຄົນນີ້ຟັງນຳກັນ, ໃຫ້ເທວະດາຟັງນຳກັນເບິ່ງນະ. ເພິ່ນຊິເວົ້າ ປະຊາຊົນລາວເວົ້າຖືກບໍ່? ຂໍເຊີນ. ເອົາ ມາຟັງຄຳເຫັນພໍ່ແມ່ພີ່ນ້ອງລາວຢູ່ພາຍໃນເນາະ ເພິ່ນວ່າຊິວ່າແນວໃດເນາະ. ເປັນເມືອງພົ້ນທຸກ, ເປັນນະຄອນທີ່ມີຄວາມເຂັ້ມແຂງຮອບດ້ານ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດຕໍ່ກັບເລື່ອງນີ້. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ບໍ່ອາຍປະຊາຊົນເລີຍເນາະ, ເວົ້າບໍ່ອາຍປາກແທ້, ຄົນທຸກຍາກເຕັມບ້ານເມືອງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄົນທຸກວ່າຊັ້ນ, ເບິ່ງບ່ອນໃດວ່າຈະເລີນ, ເບິ່ງຖະໜົນຫົນທາງ, ໂຮງຮຽນ, ໂຮງໝໍ ຍັງບໍ່ໄດ້ລະດັບສາກົນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເອົາຕົວເລກໄປລາຍງານ, ແຕ່ປະຊາຊົນຍັງຢູ່ຄືເກົ່າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມັນໄປເອົາຕົວເລກ ຫຼື ໄປເອົາຂໍ້ມູນຢູ່ໃສວ່ານະຄອນຫຼວງພົ້ນທຸກ, ເບິ່ງເສັ້ນທາງກົກງິ້ວໄປຫາຊຽງເງິນ, ສ້າງເສັ້ນທາງໃຫ້ມັນດີກ່ອນ, ຖ້າເອີຍ ເອົາແຕ່ໜ້າຕາ. ໂອ້ຍເນາະ. ມາໄດ້ຄອມເມັນເອົາໄວ້ວ່າ ເຂົ້າຊິກິນເກືອບບໍ່ມີ, ຕື່ນນອນຂຶ້ນມາພົ້ນທຸກເສີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂ້ອຍລະຢາກຫົວ, ພົ້ນທຸກວ່າຊັ້ນ, ເວົ້າມາໃຜຊິເຊື່ອ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ເຊື່ອດອກ, ກູເປັນຄົນລາວ, ກູເຂົ້າໃຈ, ສູລາຍງານດອກໄມ້, ຢາກໄດ້ໜ້າແທ້, ພະນັກງານກະຈອກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນຫຍັງປະເທດລາວຄືມັກສ້າງພາບຫຼາຍກວ່າສິ່ງທີ່ເປັນຈິງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຈົ້ານາຍຢາກໄດ້ຜົນງານແຮງ ກໍຕ້ອງຍອມປະກາດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ອັນພວກທີ່ມີຄວາມຄິດລົບໆຫັ້ນ ເວົ້າຄືຕົວເອງເປັນນຳຄົນ, ເຂົາແບກຮັບພາລະຫຼາຍຢ່າງ ມາໄດ້ສ່ຳນີ້ກໍຖືວ່າດີແລ້ວ. ຄົນລາວຄືກັນ ຄວນໃຫ້ກຳລັງໃຈ, ບໍ່ແມ່ນຊິມານັ່ງຈົ່ມຢູ່ຫັ້ນ, ຢາກມີຢາກລວຍ ກໍເຮັດວຽກຫາເງິນ, ບໍ່ແມ່ນຊິລໍຖ້າໃຫ້ພັກລັດຫອບເງິນມາໃຫ້ລວຍທຸກຄົນກໍບໍ່ໄຫວ, ຢາກລວຍກໍຕ້ອງທຳງານ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ອາຍປະຊາຊົນແດ່ຫວາ, ເວົ້າຫຍັງອອກມາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂ້ອຍເປັນຄົນຫຼວງພະບາງແທ້ໆ, ຂ້ອຍຍັງທຸກຢູ່, ທ່ານເອີຍ, ເງິນຊິຈ່າຍກໍຍັງບໍ່ມີ, ທຸກມື້ນີ້ອັນໃດກໍແພງໄປໝົດ. ທ່ານ, ຖ້າທ່ານມີກໍແບ່ງໃຫ້ແດ່ເດີ, ຊິຊື້ນົມໃຫ້ລູກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ການປົກຄອງຢູ່ຂັ້ນແຂວງເພິ່ນຕ້ອງເວົ້າ, ຕ້ອງຖະແຫຼງໄປຕາມຄຳແນະນຳຂອງຂັ້ນສູນກາງ, ຕາມນະໂຍບາຍກໍຮູ້ຢູ່ວ່າມັນບໍ່ມີຄວາມຈິງ. ຖ້າຫາກບໍ່ໂຄສະນາເກີນຄວາມເປັນຈິງ, ເພິ່ນກໍຈະບໍ່ໄດ້ຂຶ້ນຊັ້ນ ແລະ ບໍ່ໄດ້ຫຼຽນໄຊຍ້ອງຍໍຈາກຂັ້ນສູນກາງມາຫ້ອຍໜ້າອົກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຖ້າປະກາດແລ້ວ ປະຊາຊົນມີຊີວິດການເປັນຢູ່ດີຂຶ້ນ, ກໍສຸດທີ່ຈະດີໃຈນຳ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຢູ່ເຂດຊານເມືອງບາງຄົນ ເຂົ້າຊິກິນກໍຍັງບໍ່ມີ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມາດຕະຖານເກົ່າໆ ແຕ່ຍຸກສະໄໝປະກາດເປັນບ້ານສາມສ້າງ, ບ້ານສາມສະອາດ, ບ້ານສຸກສາລາໂຕແບບ, ບ້ານພັດທະນາ, ບ້ານປອດຄະດີ, ເຊົາສາຂ້ອຍວ່າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕ່າງປະເທດເຂົາພົ້ນທຸກ ແມ່ນປະຊາຊົນມີຢູ່ມີກິນ, ມີອາຊີບທີ່ໝັ້ນຄົງ, ເງິນເດືອນກຸ້ມກິນ, ຖະໜົນຫົນທາງດີ, ແຕ່ຢູ່ບ້ານເຮົາແມ່ນຕົງກັນຂ້າມ. ຂໍສະແດງຄວາມຍ້ອງຍໍຊົມເຊີຍ ສຳເລັດຢ່າງຈົບງາມຕາມຈຸດປະສົງຄາດໝາຍທີ່ໄດ້ກຳນົດໄວ້ທຸກປະການ. ບັນດາພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ. ປິດຊະ ໄມໂກ້ ປິດຊະ. ຈົ່ງພ້ອມກັນຕົບມື. ບໍ່ຢາກໄດ້ຍິນສຽງມັນ. ເວົ້າຕາມຫຼັງຂ້າພະເຈົ້າຢ່າງດັງໆວ່າ ຊົມເຊີຍ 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 ຊົມເຊີຍ. ໂອເຄ ເອົາ ມັນວອດວາຍ ມັນຮ້ອງຊົມເຊີຍ ຂ້າພະເຈົ້າລະຮ້ອງຕອບໄປຂຶ້ນມາ ວອດວາຍ ແລ້ວກໍວອດວາຍ ແລ້ວກໍວອດວາຍ. ເຮົາເອົາເລື່ອງຈິງລະ ສະພາບຕົວຈິງຂອງລາວລະ ເອົາມາໃຫ້ພໍ່ແມ່ພີ່ນ້ອງຟັງນຳກັນ ວ່າຈັ່ງຊັ້ນລະ. ເຮົາບໍ່ໄດ້ໄປເອົາບົດອື່ນມານະ ເອົາເລື່ອງຢູ່ໃນລາວລະມາເວົ້າກັນ ຕົວຈິງ ສະພາບຕົວຈິງ ມັນເປັນຈັ່ງໃດແຕ່ລະມື້ແຕ່ລະວັນ. ຂ້າພະເຈົ້າຄິດວ່າພໍ່ແມ່ພີ່ນ້ອງລາວນີ້ຊິເຂົ້າໃຈດີແລ້ວເນາະ. ສຳລັບແລງມື້ນີ້ ເຮົາກະເຖິງວ່າເຖິງເວລາແລ້ວ ເກີນໄປ. ສຳລັບແລງນີ້ ເຮົາຊິໄດ້ລາຈາກກັນແລ້ວ ກະຂອບອົກຂອບໃຈພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການຂອງພວກເຮົາ. ກະຄິດວ່າໂອກາດໜ້າກະຊິມີເລື່ອງລາວອັນດີໆໃໝ່ໆມາເຜີຍແຜ່ໃຫ້ກັນຟັງເນາະ. ຢາກວ່າຈັ່ງຊັ້ນລະ. ຫາຜູ້ໃດມີຫຍັງອີກບໍ່? ບໍ່ມີຫຍັງເດີ ຂ້າພະເຈົ້າບໍ່ມີຫຍັງ. ເວລາກໍໝົດແລ້ວ ເຮົາກໍສັ່ງລາ. ເຫັນລະ ຈະຂໍວ່າບໍ່ຮອດນີ້ ຂໍລາເນາະ. ລາຕີສະຫວັດ ຄຸນນາຍ ພົບກັນໃໝ່ໂອກາດໜ້າ ກັນໃໝ່ໂອກາດໜ້າເນາະ. ເອົາ ຂອບໃຈ. ບາຍບາຍ. ບາຍ.